ຂໍກາບສະບາຍດີເຈົ້າ, ຂ້າພະເຈົ້າເສືອພະເຄື່ອງປະເທດລາວເດີເຈົ້າເດີ. ມື້ນີ້ກໍຖືວ່າເປັນເລີກງາມຍາມດີນະເຈົ້າ, ຄົບຮອບ 1 ປີໃນການສ້າງພະພຸດໂທ ປູ່ສະຫວັນຄຳ ຈັນທະສະໂລ ພູເຂົາຄວາຍເຈົ້າ. ກໍຖືໄດ້ວ່າເປັນໂອກາດດີເນາະ. ຂ້າພະເຈົ້າຈະມາຂໍເລົ່າກ່ຽວກັບປະສົບການເນາະ ໃນການຈັດສ້າງວັດຖຸມຸງຄຸນໃນຄັ້ງນີ້ນະເຈົ້າ, ໂດຍສະເພາະກັບພະພຸດໂທ. ເຊິ່ງວ່າປະສົບການຕ່າງໆນັ້ນເກີດຂຶ້ນກັບໂຕຂ້າພະເຈົ້າເອງເນາະເຈົ້າ. ສຳລັບທ່ານໃດທີ່ຮັບຟັງກະໂປດໃຊ້ວິຈາລະນະຍານໃນການຮັບຟັງນະເຈົ້າ. ອັນນີ້ເປັນເລື່ອງຄວາມເຊື່ອສ່ວນບຸກຄົນເນາະ. ຖືວ່າມີຫຼາຍເຫດການນະເຈົ້າ ທີ່ປະສົບເຈີໃນການສ້າງພະພຸດໂທໃນຄັ້ງນີ້ເນາະ. ແຕ່ວ່າກ່ອນອື່ນໝົດເນາະ ຂ້າພະເຈົ້າຢາກຈະແນະນຳຕົວເອງກ່ອນເນາະ, ເພາະວ່າຫຼາຍທ່ານອາດຈະຮູ້ຈັກຂ້າພະເຈົ້າເນາະ, ຫຼາຍທ່ານອາດຈະຍັງບໍ່ຮູ້ຈັກຂ້າພະເຈົ້າເນາະ. ຂ້າພະເຈົ້າຊື່ເສືອເຈົ້າ, ເສືອພະເຄື່ອງປະເທດລາວ. ເສືອພະເຄື່ອງປະເທດລາວກໍຕັ້ງມາຈາກເພຈຂອງເຮົາເນາະ, ເພຈພະເຄື່ອງປະເທດລາວເຈົ້າ. ຕ້ອງຂໍຍ້ອນກັບໄປກ່ອນເນາະ, ຂ້າພະເຈົ້າກໍເປັນອີກໜຶ່ງຄົນເນາະເຈົ້າ ທີ່ມີຄວາມຫຼົງໄຫຼເນາະ ແລ້ວກະມັກຮັກໃນການສະສົມພະເຄື່ອງເນາະ. ຕ້ອງຍ້ອນກັບໄປຕອນທີ່ເຂົ້າວົງການ ຫຼືວ່າເລີ່ມສຶກສາພະເຄື່ອງແຕ່ທຳອິດເລີຍ ກໍຄືຊ່ວງປີ 2014 ນະເຈົ້າ. ເພາະວ່າຊ່ວງນັ້ນນີ້ ຄັນຊິເວົ້າແລ້ວ ອິນເຕີເນັດຫາແຕ່ເລີ່ມມາມີບົດບາດ ໂດຍສະເພາະກັບເຟສບຸກນະເຈົ້າ. ພໍດີເລື່ອນໄປ ເລື່ອນໄປເຈີອັນທີ່ເຫັນອ້າຍໆເອື້ອຍທີ່ເພິ່ນເອົາພະເຄື່ອງລົງແບ່ງປັນ. ຕອນນັ້ນກະເລີ່ມເກັບສະສົມຕັ້ງແຕ່ນັ້ນມານະເຈົ້າ, ເກັບສະສົມມາຈາກໜຶ່ງອົງ ສອງອົງ ສາມອົງ. ບາດມາຮູ້ໂຕອີກທີກໍ ໂອ້ໂຫ ບັກຫຼາຍໆເນາະ, ພະເຄື່ອງຫຼາຍ. ຕອນນັ້ນກໍບໍ່ຮູ້ວ່າຈະເຮັດຫຍັງ ບາດນີ້ມັນຫຼາຍເນາະ. ແຕ່ວ່າເຫັນເຂົາເຈົ້າເປີດປະມູນແບ່ງປັນ, ເຮົາກໍລອງມາເປີດປະມູນແບ່ງປັນເບິ່ງ. ຕອນນັ້ນກໍໄດ້ເນາະ, ໄດ້ ກໍ ໂຫ ເຮົາກໍເລີຍຄິດວ່າ ໂອ້ ການສະສົມພະເຄື່ອງນີ້ບໍ່ເປັນພຽງແຕ່ການສະສົມໃດ໋, ຍັງສາມາດສ້າງເອົາໄປປ່ອຍໃຫ້ບູຊາຕໍ່ນີ້ ກໍຍັງມີທຶນ ຫຼື ມີກຳໄລເຂົ້າມາໃຫ້ເຮົາອີກເນາະ. ຕອນນັ້ນກໍເລີຍວ່າເລີ່ມເອົາຈິງເອົາຈັງໃນການສະສົມພະເຄື່ອງຕອນນັ້ນ. ແລະກໍ ແຕ່ວ່າຕອນນັ້ນຍັງບໍ່ໄດ້ໄລຟ໌ສົດເນາະ, ມີແຕ່ວ່າໂພສປະມູນແບ່ງປັນໄປເປັນບາງອົງເນາະ, ແຕ່ວ່າເລີ່ມເກັບເຂົ້ານີ້ຫຼາຍ ແລະເກັບເຂົ້າຫຼາຍຕອນນັ້ນ. ແລ້ວບັດນີ້ຖ້າຈະເວົ້າແລ້ວເນາະ, ຊ່ວງທີ່ວົງການພະເຄື່ອງບ້ານເຮົາທີ່ມັນແບບວ່າຈັ່ງໃດ ໄດ້ຮັບຄວາມນິຍົມທີ່ສຸດ ຫຼືວ່າສູງສຸດນະ, ຊ່ວງທີ່ລາຄາ ແລະກໍຄົນຕ້ອງການຫຼາຍທີ່ສຸດ ກໍຄືຊ່ວງໂຄວິດເນາະ, ໂຄວິດ ແລະ ຫຼັງໂຄວິດເນາະເຈົ້າ. ຖືວ່າຊ່ວງນີ້ເປັນຊ່ວງທີ່ແບບວົງການພະເຄື່ອງບ້ານເຮົາໄດ້ຮັບຄວາມນິຍົມສູງສຸດເລີຍເນາະ. ພະເຄື່ອງແຕ່ລະອົງທີ່ເອົາອອກມານີ້ ອົງໃດກໍມີລາຄາເບິດ, ມີມູນຄ່າເບິດເນາະ. ແລະ ຫຼາຍໆທ່ານ ອ້າຍເອື້ອຍທີ່ເພິ່ນສ້າງພະໃນຍຸກນັ້ນເນາະ ຫຼືວ່າວັດຕ່າງໆທີ່ສ້າງພະໃນຍຸກນັ້ນ ຖືວ່າໄດ້ຮັບຄວາມນິຍົມໝົດທຸກບ່ອນເລີຍເນາະ, ຖືວ່າມູນລະຄ່າສູງຂະໜາດ. ຊ່ວງນັ້ນກະຜັນໂຕຈາກການແບ່ງປັນເປັນອົງມາໄລຟ໌ສົດແຫຼະ, ຊ່ວງນັ້ນເລີ່ມໄລຟ໌ສົດ. ຊ່ວງໄລຟ໌ສົດນີ້ກະຊິຢູ່ປະມານຊ່ວງປີ 2000 ໜ້າຈະ 16 17 ແລ້ວບໍ, ຊ່ວງນັ້ນມາໄລຟ໌ສົດເນາະ, ເກັບສະສົມມາຫຼາຍປີແລ້ວເດ້. ລະເລີ່ມໄລຟ໌ສົດແບ່ງປັນ ຖືວ່າ ໂອ້ ຊ່ວງນັ້ນຖືວ່າເປັນຊ່ວງທີ່ຮອດທີ່ສຸດແລ້ວເນາະ, ວົງການບ້ານເຮົາ. ພະເຄື່ອງອົງໃດມາເປີດໜ້າໄລຟ໌ນີ້ກະຄົນຍາດກັນບູຊາເນາະ ຕອນນັ້ນເນາະ. ແລະເຮົາກະເລີ່ມຈາກເປັນຜູ້ໄລຟ໌ສົດ ກະເລີ່ມເປັນສູນຈອງ, ຕອນນັ້ນໄດ້ເປັນສູນຈອງໃຫ້ກັບອ້າຍເອື້ອຍໃນວົງການບ້ານເຮົາ ກະຢູ່ປະມານຈັກສອງລຸ້ນບໍຕອນນັ້ນ, ແລະກະຢຸດຮັບສູນຈອງ ເພາະວ່າພະເຮົາກະຫຼາຍ ເລີ່ມຫຼາຍແລ້ວ, ເຮົາແບ່ງພະຕົວເອງອອກກ່ອນເນາະຕອນນັ້ນ. ແຕ່ວ່າຈາກປະສົບການໃນການເກັບສະສົມພະເຄື່ອງເນາະ ແລະກະໄລຟ໌ສົດ ແລະກະເຫັນອ້າຍໆເອື້ອຍໆທີ່ເພິ່ນສ້າງພະເນາະ, ເຮົາເອງກໍເປັນຜູ້ໜຶ່ງເນາະ, ເປັນຜູ້ໜຶ່ງທີ່ມັກຮັກໃນພະເຄື່ອງ, ກໍມີຄວາມຄິດ ທີ່ຢາກຈະສ້າງພະແຫຼະຕອນນັ້ນ. ຕອນນັ້ນຄວາມຄິດເລີ່ມຕົ້ນເດ້ ຢາກຈະສ້າງພະເນາະ ແຕ່ວ່າບໍ່ຮູ້ຈະສ້າງພະລຸ້ນໃດ ລຸ້ນຫຍັງອີກເນາະ. ຕອນນັ້ນກໍພຽງເປັນຄວາມຄິດເລີ່ມຕົ້ນ ກໍເກັບໄວ້ໃນໃຈເນາະ ກໍບໍ່ໄດ້ເວົ້າໃຫ້ຟັງເນາະ. ກໍຄິດເລື້ອຍໆມາ ກໍໄລຟ໌ສົດແບ່ງປັນເລື້ອຍມາເນາະ ຈົນມາຮອດໄລຍະໜຶ່ງເນາະ ໄລຍະໜຶ່ງ ຊ່ວງນັ້ນເນາະ ຊ່ວງນັ້ນມາເຈີຊ່ວງທີ່ເຮົາໄລຟ໌ສົດແລ້ວເກີດປະເດັນດຣາມາ ຊ່ວງນັ້ນໃຜຈື່ໄດ້ເນາະ ໃນຊ່ວງປີ 2000 ໜ້າຈະ 24 ເນາະ 2024 ທີ່ວ່າເຮົາໄລຟ໌ສົດແລ້ວ ແບັດໂທລະສັບຂອງເຮົາມັນເບິດກາງໄລຟ໌ສົດເນາະ ເຊິ່ງວ່າຫຼາຍຄົນກະເຂົ້າໃຈຜິດວ່າເຮົາຈົງໃຈໃຫ້ແບັດເບິດ ສອງມາກະຈົງໃຈປິດ ພະບໍ່ໄດ້ລາຄາແລ້ວປິດເນັດ ຫຼືວ່າປິດໄຟ ຕ່າງໆນານາແຫຼະ ທີ່ຫຼາຍຄົນກະແສໂຈມຕີໃນຍຸກນັ້ນເນາະ ຕອນນັ້ນເນາະ. ຂ້າພະເຈົ້າເອງກໍ ໂອ້ໂຫ ຕອນນັ້ນເລີຍ ຕອນນັ້ນຮູ້ສຶກແບບໃດ ເຟລທີ່ສຸດເລີຍເນາະ ແບບບໍ່ເຄີຍເຈີແບບນີ້ມາກ່ອນເນາະ ບໍ່ເຄີຍເຈີບັນຫານີ້ມາກ່ອນ ເປັນຄັ້ງແລກເນາະ ຄັ້ງແລກທີ່ໄລຟ໌ສົດມາຫຼາຍປີແລ້ວມາເຈີບັນຫາແບບນີ້. ແຕ່ວ່າກ່ອນອື່ນຕ້ອງຂໍໂທດ ແລະ ກໍຍອມຮັບວ່າແບັດເບິດ ຕອນນັ້ນແບັດເບິດອີ່ຫຼີ ບໍ່ໄດ້ຕັ້ງໃຈເນາະ ບໍ່ໄດ້ຕັ້ງໃຈຈະໃຫ້ແບັດເບິດ ແລ້ວກໍເຮົາບໍ່ຮູ້ ເຮົາບໍ່ເຫັນເລີຍວ່າແບັດມັນເຕືອນເນາະ ຕອນນັ້ນຍອມຮັບວ່າບໍ່ເຫັນເນາະ ເຮັດໃຫ້ແບັດເບິດຕອນນັ້ນ. ແຕ່ວ່າຫຼັງຈາກນັ້ນກໍກະແສດຣາມາກໍໂຖມກະໜ່ຳເລີຍແຫຼະ ຕອນນັ້ນ ຊ່ວງນັ້ນເນາະ ວ່າຊັ້ນຊະ ກໍເລີຍວ່າ ຄິດຫຼາຍແລ້ວຕອນນັ້ນ. ມື້ນັ້ນຫັ້ນ ຫຼັງຈາກນອນເນາະ ຫຼັງຈາກນອນຄືນນັ້ນເລີຍລະຝັນເນາະ ຝັນເຫັນປູ່ສຸວັນຄຳເນາະ. ແຕ່ວ່າກ່ອນໜ້ານັ້ນກໍເຄີຍຝັນເນາະ ເຄີຍຝັນຊ່ວງປີ 2000 ເທົ່າໃດ 22 ຫຼື 23 ບໍ່ແນ່ໃຈເນາະ. ເຮົາເຄີຍຝັນເຫັນປູ່ກ່ອນໜ້ານັ້ນແລ້ວເນາະ ປູ່ສຸວັນຄຳ. ເຮົາເອງບໍ່ເຄີຍເຫັນປູ່ສຸວັນຄຳອົງຈິງຈັກເທື່ອໃດເນາະ ເຄີຍເຫັນແຕ່ຢູ່ໃນກຸ່ມພະເຄື່ອງເຟສບຸກທີ່ອ້າຍໆເອື້ອຍເອົາລົງເນາະ ຕອນນັ້ນ. ອັນທີ່ຈິງບ້ານເຮົາເນາະ ກັບປູ່ສຸວັນຄຳກໍຢູ່ເມືອງດຽວກັນເນາະ ແລະ ເຮົາເຮັດວຽກຢູ່ບ້ານເກີນ ເຮົາກໍຂີ່ລົດກາຍໄປກາຍມາວັດປູ່ສຸວັນຄຳຕະຫຼອດເນາະ. ເດືອນໜຶ່ງໜ້າຈະປະມານສອງຄັ້ງ ຕອນນັ້ນກາຍໄປກາຍມາ ແຕ່ກໍບໍ່ໄດ້ມີໂອກາດເຂົ້າໄປກາບປູ່ສຸວັນຄຳຈັກເທື່ອເນາະ. ຈົນວ່າຄັ້ງແລກຫັ້ນຝັນເຫັນເພິ່ນເນາະ ວ່າໄດ້ເຂົ້າໄປກາບເພິ່ນ ເພິ່ນກໍເມດຕາຖາມຫັ້ນຖາມນີ້ຫຼາຍຢ່າງເນາະ. ແລະ ຕໍ່ມາຄັ້ງທີສອງທີ່ເຮົາຝັນເຫັນປູ່ສຸວັນຄຳ ກໍຄືຊ່ວງທີ່ເຈີປະເດັນດຣາມາໄລຟ໌ສົດນີ້ເນາະ. ຕອນນັ້ນນອນ ນອນແລ້ວກໍຝັນ ຝັນວ່າເຂົ້າໄປກາບປູ່ສຸວັນຄຳຢູ່ວັດພູເຂົາຄວາຍເນາະ. ຕອນທີ່ຢູ່ໃນຝັນນັ້ນເຫັນກໍມີພະຫຼາຍອົງເນາະ ທີ່ນັ່ງລຽນກັນ ບໍ່ຮູ້ວ່າງານຫຍັງເນາະ. ກໍເລີຍໄດ້ໄປເລົ່າຄວາມຝັນໃຫ້ປູ່ສຸວັນຄຳຟັງວ່າ ເຮົາໄລຟ໌ສົດຢູ່ເນາະ ເຮົາໄລຟ໌ສົດຢູ່ ແລ້ວກໍແບັດໂທລະສັບໝົດ ແລ້ວກໍເຈີດຣາມາແບບນີ້ແຫຼະ ແບບທີ່ຫຼາຍຄົນບໍ່ເຂົ້າໃຈ ແລ້ວກໍໂຈມຕີເຮົາຫຼາຍໆຢ່າງ ເລົ່າໃຫ້ປູ່ຟັງ. ແຕ່ປູ່ເພິ່ນກັບຍິ້ມເນາະ ຍິ້ມແລ້ວກໍຫົວ ເພິ່ນວ່າບໍ່ເປັນຫຍັງເນາະ ເພິ່ນວ່າບໍ່ເປັນຫຍັງ ດຽວມາ ດຽວປູ່ຊິມັດແຂນໃຫ້ ເພິ່ນກໍເອົາຝ້າຍນີ້ແຫຼະມັດແຂນໃຫ້ເນາະ ມັດແຂນໃຫ້. ຫຼັງຈາກເພິ່ນມັດແຂນໃຫ້ແລ້ວ ເຮົາກໍວ່າ ຊັ້ນອັນປູ່ເນາະ ຈາຫຼອດຄາຖາໃຫ້ເຮົາແດ່ເນາະ. ເພິ່ນກໍວ່າ ປູ່ກໍເລີຍວ່າ ເອົາ ໄປເອົາແຜ່ນທອງມາ ດຽວຈະຈານໃຫ້ ເພິ່ນວ່າຊີ້. ເຮົາກໍເລີຍໄປຊອກແຜ່ນທອງມາໃຫ້ເພິ່ນຈານໃຫ້ເນາະ. ແລ້ວຫຼັງຈາກນັ້ນກໍຮູ້ເມື່ອຂຶ້ນມາເນາະ ຕອນທີ່ເຈີດຣາມາ. ຊ່ວງນັ້ນກໍຮູ້ເລີຍວ່າ ນະຕອນນັ້ນເນາະ ໄລຟ໌ສົດເຮົາກໍບໍ່ໄດ້ໄລຟ໌ແລ້ວ ເພາະວ່າຢູ່ໃນຊ່ວງທີ່ແບບວ່າກຳລັງເຟລຢູ່ເນາະ ກຳລັງທຳໃຈຢູ່ ກໍເລີຍຄິດໄດ້ເນາະ ຄິດກັບມາຫາຄວາມຄິດເດີມຕົວເອງທີ່ເຄີຍວ່າ ເຮົາມີຄວາມຄິດຢາກຈະສ້າງພະເນາະ. ຖືວ່າມັນເປັນໂອກາດດີແລ້ວເນາະ ໃນຊ່ວງທີ່ເຮົາບໍ່ໄດ້ໄລຟ໌ສົດ ແລ້ວກໍມີເວລາວ່າງຫຼາຍຂຶ້ນເນາະ. ຕອນນັ້ນຄວາມຄິດຕົວນັ້ນກັບຄືນມາເນາະ ຢາກຈະສ້າງພະ. ແຕ່ເຮົາ ຕອນນັ້ນເຮົາຍັງຄິດຢູ່ວ່າເຮົາຈະສ້າງພະຫຍັງເນາະ, ເພາະວ່າເຮົາບໍ່ມີຄວາມຮູ້ເລື່ອງການສ້າງພະເລີຍເນາະ. ເຫັນຢູ່ອ້າຍເອື້ອຍເພິ່ນສ້າງ ແຕ່ວ່າເຮົາບໍ່ມີຄວາມຮູ້ເລື່ອງນັ້ນ. ຈະສ້າງເປັນຫຍັງ ພະຜົງ ຫຼືວ່າເປັນພະຫຼຽນດີເນາະ. ແຕ່ວ່າມາເບິ່ງ ມາຄິດຄຳນວນເບິ່ງເນາະ, ເບິ່ງຈາກຄວາມມັກຂອງຕົວເອງກ່ອນເນາະ ເປັນຫຼັກ ກໍຄືຜ່ານມາເຮົາເຄີຍຫຼົງໄຫຼໃນພະເຄື່ອງ ກໍຄືພະສົມເດັດຂອງເກົ້າຊັ້ນຂອງຫຼວງປູ່ເກົ້າ ພຸດທະວົງເນາະ ທີ່ເພິ່ນເຄີຍສ້າງໄວ້ ແລ້ວກະພະຜົງຂອງສາຍເໜືອຂອງສາທຸໃຫຍ່ຈັນເພັງເນາະ. ເຮົາກໍເລີຍຄິດຍ້ອນໄປຍ້ອນມາວ່າ ສະໄໝຕະກີ້ເນາະ ສະໄໝຕະກີ້ຕອນທີ່ບໍ່ມີພະຫຼຽນພະຫຍັງນະ ເລີ່ມແລກເລີຍກໍຄືພະຜົງທີ່ພໍ່ແມ່ຄູບາອາຈານນິຍົມສ້າງທີ່ສຸດເນາະ ໃນຍຸກນັ້ນ. ກໍເລີຍວ່າ ໂອເຄ ເຮົາຈະສ້າງພະຜົງເນາະ ແຕ່ຍັງບໍ່ຮູ້ວ່າຈະເປັນພະຫຍັງຕອນນັ້ນ ໃນໃຈວ່າສ້າງພະຜົງ ອັນເນື່ອງດ້ວຍມາຈາກງົບຂອງເຮົາແດ່ເນາະ ເຮົາບໍ່ມີຄວາມຮູ້ເລື່ອງການສ້າງ ບໍ່ຮູ້ວ່າຊິໃຊ້ງົບຫຼາຍງົບໜ້ອຍສ່ຳໃດ ກໍເລີຍວ່າຕັ້ງເປົ້າໄວ້ວ່າສ້າງພະຜົງເນາະ. ແຕ່ວ່າພະຜົງນີ້ ມວນສານທີ່ສຳຄັນທີ່ສຸດໃນການສ້າງພະຜົງກໍຄືມວນສານເນາະ ເວົ້າເລື່ອງມວນສານໃນການສ້າງພະຜົງເປັນອັນສຳຄັນທີ່ສຸດເນາະ. ຕອນນັ້ນກໍເລີຍ ທີ່ຈິງເລື່ອງມວນສານນີ້ ເຮົາເຄີຍເກັບໄວ້ຕັ້ງແຕ່ປີ 2023 ເນາະ. ຕອນນັ້ນເຮົາຫຼົງໄຫຼໃນພະສົມເດັດຂອງຫຼວງປູ່ເກົ້າເນາະ ເຄີຍເຮັດຄລິບໄວ້ຢູ່ຢູທູບ ທ່ານນຳໄປເບິ່ງເນາະ ມີ ຕອນນັ້ນເຮົາຫຼົງໄຫຼ ເຮົາກໍເລີຍວ່າ ພະສົມເດັດຂອງຫຼວງປູ່ເກົ້ານີ້ ມວນສານທີ່ສຳຄັນທີ່ສຸດຂອງເພິ່ນກໍຄືດອກໄມ້ທູບທຽນທີ່ຄົນນຳໄປໄຫວ້ໃນຍາມບຸນພະທາດຫຼວງ. ອັນນີ້ເປັນມວນສານທີ່ສຳຄັນທີ່ສຸດທີ່ຫຼວງປູ່ເກົ້າເພິ່ນເຄີຍກ່າວໄວ້ນະ ກໍຄືເປັນມວນສານທີ່ມີຄວາມສັກສິດຢູ່ໃນໂຕເນາະ ເພາະວ່າດອກໄມ້ທູບທຽນທີ່ຄົນນຳໄປໄຫວ້ພະທາດຫຼວງນີ້ ເຕັມໄປດ້ວຍແຮງອະທິຖານຈິດເນາະ ເຊິ່ງເປັນອັນທີ່ວ່າມີລິດໃນໂຕເນາະ ປາບແພ້ໃນໝູ່ມານຕ່າງໆ. ເຮົາກໍເລີຍວ່າ ຖ້າເຮົາສ້າງພະ ມວນສານທີ່ສຳຄັນທີ່ສຸດ ກໍຄືດອກໄມ້ທູບທຽນວັດທາດຫຼວງນະ ໃນຍາມບຸນນະມັດສະການພະທາດຫຼວງ ເຮົາກໍເລີຍໄປເກັບເອົາມວນສານນັ້ນໄວ້ເນາະ. ຕອນທີ່ໄປເອົາມວນສານກໍມີໄປໄຫວ້ພະເຈົ້າໄຊຍະເສດຖາທິລາດເນາະ ຂໍພອນເພິ່ນເນາະ ຂໍພອນ ແລ້ວກໍຂໍດອກໄມ້ທູບທຽນ ເພື່ອນຳໄປຈັດສ້າງວັດຖຸມຸງຄຸນເນາະ ແລ້ວກໍໄປອະທິຖານຈິດຢູ່ທີ່ທາດຫຼວງເນາະ ແລ້ວກໍວຽນທຽນ ແລ້ວກໍຂໍເກັບເອົາດອກໄມ້ມວນສານນັ້ນໄປເປັນມວນສານໃນການສ້າງເນາະ ຕາມຮອຍພໍ່ແມ່ຄູບາອາຈານທີ່ເພິ່ນເຄີຍສ້າງໄວ້ ກໍຄືພະສົມເດັດເກົ້າຊັ້ນຂອງຫຼວງປູ່ເກົ້າ ພຸດທະວົງ ວັດຊຽງຍືນເນາະ. ອັນນີ້ເຮົາກໍເລີຍເດີນຕາມຮອຍພໍ່ແມ່ຄູບາອາຈານ ໄປເອົາດອກໄມ້ທູບທຽນນັ້ນມາໄວ້ຕັ້ງແຕ່ປີ 2023 ເນາະ ຕາມຮູບທີ່ເຮົາຂຶ້ນໃຫ້ເບິ່ງເລີຍເນາະ ປະຫວັດມີຢູ່ຕອນນັ້ນ. ແລະ ຫຼັງຈາກນັ້ນເນາະ ຍ້ອນກັບມາຊ່ວງທີ່ມີປະເດັນເນາະ ປະເດັນດຣາມາໄລຟ໌ສົດຫັ້ນ ແລ້ວກໍໄດ້ເຂົ້າໄປກາບປູ່ເນາະ ຊ່ວງນັ້ນກໍເລີຍວ່າ ເອົາລະເນາະ ເລີ່ມສ້າງຢ່າງຈິງຈັງແລ້ວເນາະ. ແຕ່ວ່າກ່ອນໜ້ານັ້ນເຮົາກໍເຄີຍຄິດໄດ້ເນາະ ຢາກຈະສ້າງພະນີ້ ພະອາຈານທີ່ເຮົານັບຖືໃນຍຸກນັ້ນ ຕອນນັ້ນເນາະ ນະຕອນນັ້ນກໍມີ ໜຶ່ງລະແມ່ນປູ່ສຸວັນຄຳເນາະ ສອງລະແມ່ນຍ່າປູ່ກຳມະຖານປອນເນາະ ສາມແມ່ນພະອາຈານບຸນຈອນເນາະ ສີ່ລະແມ່ນປູ່ສາສຸດ ຫ້າລະແມ່ນຍາທ່ານໃຫຍ່ມະຫາບຸນມາເນາະ ເພິ່ນເປັນສົມເດັດພະສັງຄະລາດລາວໃນຍຸກນັ້ນ ນະຕອນນັ້ນເດ້. ເພາະວ່າຕອນນັ້ນກໍເຄີຍຄິດໄວ້ວ່າ ຢາກຈະສ້າງພະຂອງເພິ່ນຈັກໜຶ່ງລຸ້ນຂອງແຕ່ລະອາຈານນະເນາະ ຕອນນັ້ນ. ແຕ່ວ່າເຮົາກໍເລີຍເລືອກ ແຕ່ວ່າເຮົາເລືອກເອົາປູ່ສຸວັນຄຳ ເພາະວ່າປູ່ສຸວັນຄຳເພິ່ນຢູ່ໃກ້ເຮົາເນາະ ການໄປມາກໍສະດວກ ແລະ ເຮົາກໍເປັນຄົນເມືອງດຽວກັບເພິ່ນແດ່ເນາະ ຢູ່ໃກ້ ຄິດວ່າໄປຫາເພິ່ນອາດຈະສະດວກກວ່າເນາະ. ແຕ່ວ່າ ເຮົາບໍ່ເຄີຍໄປຫາປູ່ສຸວັນຄຳຈັກເທື່ອເນາະ. ແລ້ວມາໃນຊ່ວງທີ່ມີປະເດັນດຣາມາ ຫຼັງຈາກນັ້ນປະມານ 2 ຫຼື 3 ອາທິດປະມານນີ້ ເຮົາກໍອອກແບບພະຫຍັງໄວ້ເນາະ ອອກແບບພະໄວ້ ແລ້ວກໍໄປຫາປູ່. ກ່ອນທີ່ເຮົາຈະໄປຫາປູ່ເນາະ ເຮົາກະຕັ້ງອະທິຖານຈິດໄປແຕ່ບ້ານພີ້ແຫຼະ ໄປແຕ່ເຮືອນແຫຼະ ກ່ອນຈະນອນ ແລ້ວກໍຕອນຈະໄປວ່າ ຂໍໃຫ້ພົບປູ່ສຸວັນຄຳເນາະເຈົ້າ ແລ້ວກໍຂໍໃຫ້ເພິ່ນເມດຕາເນາະ ໃຫ້ຈັດສ້າງເນາະ ເພາະວ່າເຮົາບໍ່ເຄີຍເຫັນປູ່ສຸວັນຄຳຈັກເທື່ອເນາະ ແຕ່ວ່າເຄີຍຝັນເຫັນເພິ່ນສອງຄັ້ງແລ້ວເນາະ ສອງຄັ້ງ. ມື້ນັ້ນກໍວັດດວງແຫຼະເນາະ ວັດດວງ ເພາະວ່າບໍ່ເຄີຍໄປວັດປູ່ຈັກເທື່ອເນາະ ວັດດວງໄປ. ມື້ນັ້ນກໍໄປ ຖ້າຈື່ໄດ້ນະ ຈື່ໄດ້ຢູ່ຕອນນັ້ນນະ ກໍເອົານ້ຳ ເຮົາກໍຊື້ນ້ຳໄປສອງແພັກເນາະ ສອງແພັກໃສ່ລົດໄປ. ຕອນໄປຮອດກໍຖາມທາງເດ້ ກໍບໍ່ທັນຖາມທາງດອກ ເຫັນປ້າຍຢູ່ ຂີ່ລົດເຂົ້າໄປກໍຮູ້ສຶກວ່າຕື່ນເຕັ້ນເນາະ ຕື່ນເຕັ້ນ ບໍ່ຮູ້ວ່າຊິໄດ້ເຈີປູ່ບໍ່ເຈີ ຕອນນັ້ນວັດດວງເລີຍເນາະ ກໍຄື ແຕ່ວ່າໃນໃຈອະທິຖານໄປແລ້ວເນາະວ່າ ຂໍໃຫ້ເຈີເນາະ ຖ້າບຸນບາລະມີລູກຫຼານຮອດ ຂ້ານ້ອຍຮອດເນາະ ຂໍໃຫ້ປູ່ເມດຕາເນາະ. ພໍດີຂີ່ໄປ ກະໄປຮອດທາງເຂົ້າວັດ ພໍດີເຫັນອັນຄູບາອາຈົວເພິ່ນອະນາໄມນຳວັດຫັ້ນນະ ກໍເລີຍຖາມທາງວ່າ ກຸຕິປູ່ໄປທາງໃດເນາະ ເພິ່ນກໍຊີ້ບອກ ຊີ້ບອກໄປ ເຮົາກໍໄປຕາມເພິ່ນບອກໄປ. ຕອນນັ້ນຄວາມຮູ້ສຶກຕອນນັ້ນເນາະ ຕອນທີ່ໄປຮອດວັດປູ່ທຳອິດເລີຍ ງຽບ ງຽບສະຫງົບເລີຍເນາະ. ເຮົາກໍໃຈສັ່ນເລີຍເນາະ ເຮົາກໍບໍ່ຮູ້ວ່າປູ່ສຸວັນຄຳເປັນຜູ້ຈັ່ງໃດ ເຫັນແຕ່ໃນຮູບວ່າຊັ້ນຊະ. ແລ້ວພໍດີໄປ ບັງເອີນໄປເຈີ ພໍດີຈອດລົດປຸບເນາະ ໄປເຈີອັນກຸ່ມໄວລຸ້ນ ອ້າຍນ້ອງສີ່ຫ້າຄົນທີ່ເພິ່ນມາແຕ່ແຂວງບໍລິຄຳໄຊ ເພາະວ່າໄປຈອດລົດຮຽງກັນ ເລີຍຖາມເພິ່ນວ່າມາແຕ່ໃສເນາະ ເພິ່ນກໍວ່າມາແຕ່ແຂວງບໍລິຄຳໄຊ ປາກຊັນ ວ່າຊັ້ນ ມາຫາປູ່. ຖາມວ່າ ເຮົາກໍຖາມວ່າເຄີຍມາບໍ່ ເພິ່ນກໍວ່າບໍ່ເຄີຍມາ ຄັ້ງແລກ ເພິ່ນກໍວ່າຊີ້. ໄປຊັ້ນໄປວ່າ ເຂົາເຈົ້າເຂົ້າໄປກ່ອນສີ່ຫ້າຄົນເນາະ ເຂົ້າໄປກາບປູ່ ເຮົາກໍຫຼຽວເຫັນແລ້ວ ເຮົາຢູ່ປະຕູ ເຮົາຫຼຽວເຫັນແລ້ວ ໂອ້ ປູ່ສຸວັນຄຳ ເຮົາບໍ່ເຄີຍເຫັນ ເຮົາກໍເຂົ້າໄປ ກໍໄປກາບ ໄປກາບທຳອິດ ກະເບິ່ງລັກສະນະແຕ່ລະຄົນກະໜ້າຈະອາຍ ບໍ່ກ້າເວົ້ານັ້ນແຫຼະເນາະ ບໍ່ກ້າເວົ້າ. ຈື່ໄດ້ຢູ່ຊ່ວງນັ້ນເດືອນ 8 ເນາະ ເດືອນ 8 ເດືອນ 8 2024 ເນາະ ມື້ທີ່ເຮົາໄປຂໍອະນຸຍາດຈັດສ້າງ ເຮົາກໍອາຍເນາະ ບໍ່ທັນໄດ້ເວົ້າຫຍັງເນາະ ປູ່ເພິ່ນເວົ້າກ່ອນເນາະ. ພໍດີເຮົາກໍເຫັນເພິ່ນເອົາອັນໜຶ່ງນະ ທີແລກເຮົາກໍບໍ່ຮູ້ເນາະ ເພິ່ນກໍບອກວ່າຮັບເອົາເດີເນາະ ໄປທຳອິດເລີຍ ເພິ່ນວ່າຮັບເອົາເດີເນາະ ເພິ່ນກໍໂຍນມາໃຫ້ ໂຍນມາໃຫ້ຈຸອ້າຍນ້ອງຫັ້ນສີ່ຫ້າຄົນ ເພິ່ນກໍໂຍນມາ ແລ້ວກໍຮັບເອົາ ເຂົາເຈົ້າກໍຮັບເອົາເນາະ ແລ້ວເພິ່ນກໍຖາມເຮົາວ່າມານຳກັນຫວາເນາະ ເຮົາກໍວ່າບໍ່ເນາະ ບໍ່ໄດ້ມານຳກັນ ເພິ່ນກໍໂຍນໃຫ້ເປັນທິດຊູສີຂາວເນາະ ທີແລກເຮົາກໍບໍ່ຮູ້ເລີຍວ່າແມ່ນຫຍັງເນາະ ພໍຮັບເອົາມາແລ້ວກໍ ໂອ້ ມາເບິ່ງ ໂອ້ ຄຳໝາກປູ່ສຸວັນຄຳເນາະ ມັນກິ່ນຫອມ ຫອມຂະໜາດເນາະ ຫອມສະໝຸນໄພຫຍັງຕ່າງແຫຼະ. ຄຳນີ້ບໍ ຄຳໝາກປູ່ສຸວັນຄຳທີ່ເຫັນເຂົາເຈົ້າເອົາລົງເຟສເນາະ ລົງເຟສໃນກຸ່ມພະຕ່າງໆ. ໂອ້ ອັນນີ້ເນາະ ຄຳໝາກປູ່ສຸວັນຄຳເນາະ ເພິ່ນໂຍນໃຫ້ ເຮົາກໍຮັບເອົາ. ເຮົາກໍຄິດໃນໃຈເລີຍ ໂອ້ ພໍດີເລີຍ ໄດ້ເປັນມວນສານສ້າງພະເນາະ ເພາະວ່າຕອນທີ່ເຮົາມາ ເຮົາກໍບໍ່ຄິດວ່າຊິໄດ້ຄຳໝາກຈາກເພິ່ນເດ້ ເຮົາກໍບໍ່ໄດ້ຂໍອີກ ບໍ່ຄິດວ່າຊິຂໍ ເພາະບໍ່ຮູ້ວ່າມີຫຼືບໍ່ມີ ເຮົາກໍບໍ່ຮູ້ ເພິ່ນໂຍນໃຫ້ ເຮົາກໍຮັບເອົາ. ພໍດີຄິດໃນໃຈວ່າເປັນມວນສານສ້າງພະ. ຫຼັງຈາກນັ້ນປູ່ເພິ່ນກໍຖາມວ່າມາແຕ່ບ້ານໃດເມືອງໃດຫັ້ນແຫຼະ ຈຸທາງອ້າຍນ້ອງມັນກໍຕອບແດ່ ອາຍແດ່ເນາະ ເຮົາກໍມາຜູ້ດຽວ ເຮົາບັງເອີນເຮົາມີປຶ້ມໄປນຳບາດນີ້ ປຶ້ມໄປ ປຶ້ມທີ່ເຮົາແຕ້ມແບບພະໄປເພິ່ນເບິ່ງເດ້ ວ່າຊິຂໍອະນຸຍາດຈັດສ້າງເພິ່ນຫັ້ນນະ ນຳເພິ່ນຫັ້ນນະ ແບບໄປພໍດີ ເຮົາກໍເວົ້າຢູ່ໄກໆເນາະ ໃຜເຄີຍໄປວັດປູ່ຄັ້ງແລກກໍຈະຮູ້ເນາະ ເພິ່ນຈະມີ ຈະມີນັ່ງອ່າວໄກແດ່ຫັ້ນແຫຼະເນາະ ແລ້ວກະເຮົາກະເວົ້າເນາະ ເວົ້າກະແຈ້ງຈຸດປະສົງຂອງເຮົານັ້ນແຫຼະ ແຕ່ວ່າເນື່ອງດ້ວຍເພິ່ນເມດຕາບໍ່ ຫຼືຈັ່ງໃດ ອັນນີ້ເຮົາກະບໍ່ຮູ້ເນາະ ເພິ່ນກະວ່າ ມາ ເຂົ້າມາໃກ້ໆນີ້ ເພິ່ນລະວ່າຊີ້ເນາະ ເຮົາກະຄານເຂົ້າໄປ ຄານເຂົ້າໄປເນາະ ແລ້ວກະເອົາແບບໃຫ້ເພິ່ນເບິ່ງວ່າ ຂ້ານ້ອຍເນາະ ກະຕາມຈຸດປະສົງເຮົາແຫຼະ ໃນການຂໍອະນຸຍາດຈັດສ້າງເນາະ ເພື່ອເປັນສິລິມົງຄຸນແກ່ຕົນເອງ ແລ້ວກະຄອບຄົວ ແລ້ວກະໄດ້ເຮັດບຸນເນາະ ຕ່າງໆນັ້ນ ປູ່ເພິ່ນກະເມດຕາເນາະ ເມດຕາ ເພິ່ນກະເບິ່ງແບບພະເນາະ ທຳອິດຫັ້ນ ແບບຕາມປຶ້ມທີ່ເຮົາເອົາໄປໃຫ້ລົງໃນເຟສເລີຍເນາະ ທຳອິດເຮົາຈະສ້າງເປັນພະສົມເດັດເນາະ ເນື່ອງຈາກວ່າສ່ວນຕົວເຮົາແລ້ວເນາະ ຄືເຮົາເວົ້າແຫຼະ ເຮົາຫຼົງໄຫຼພະສົມເດັດຂອງຍາທ່ານກ້າວເນາະ ຫຼວງປູ່ກ້າວທີ່ເພິ່ນເຄີຍສ້າງໄວ້ ກໍເລີຍວ່າຢາກຈະສ້າງພະສົມເດັດຄືກັນເນາະ ຕ່າງແຕ່ແບບໄປໜ້ອຍໜຶ່ງເນາະ ແລ້ວບັດນີ້ປູ່ເພິ່ນກໍພິຈາລະນາເບິ່ງຕາມແບບເນາະ ແບບຕ່າງໆຂອງພະສົມເດັດ ເພິ່ນກໍໃຫ້ຄຳແນະນຳຫຼາຍຢ່າງກ່ຽວກັບແບບຕົວນັ້ນເນາະ ແຕ່ວ່າສຸດທ້າຍແລ້ວ ປູ່ເພິ່ນວ່າ ເອົາຈັ່ງຊີ້ເນາະ ເອົາຈັ່ງຊີ້ ເພິ່ນລະວ່າ ຄູບາເນາະ ຜູ້ໃກ້ຊິດປູ່ລະ ຄູບາເອົາປຶ້ມພະພຸດຂອງອິນເດຍມາໃຫ້ພໍ່ອອກເບິ່ງດູ ໄປເປັນແບບວ່າຊັ້ນ ຄູບາກໍເລີຍຈັບປຶ້ມຫົວນັ້ນມານະ ຫົວທີ່ຢູ່ໃນຮູບນະ ເຫັນບໍ່? ເອົາຫົວນັ້ນມາໃຫ້ພໍ່ອອກເບິ່ງເປັນແບບໃນການສ້າງພະວ່າຊັ້ນ. ເຮົາກໍເບິ່ງແບບນະ ເພິ່ນກໍເອົາມາໃຫ້ເບິ່ງ ເພິ່ນເປັນຄົນຈັບເດ້ເນາະ ເຮົາກໍນັ່ງໃກ້ໆຕິດເພິ່ນແຫຼະ ເພິ່ນກໍເບິ່ງ ແລ້ວເພິ່ນລະວ່າ ເອົາໂທລະສັບມາຖ່າຍເອົາ ເພິ່ນວ່າຊີ້. ອ້າວ ກໍເລີຍວ່າເປັນອັນໃດທີ່ແບບບັງເອີນເນາະ ບັງເອີນທີ່ປູ່ເພິ່ນເມດຕາໃຫ້ເອົາໂທລະສັບຖ່າຍຕອນຈັບປຶ້ມຫັ້ນ ກໍເລີຍວ່າໄດ້ຖ່າຍປຶ້ມໄປເປັນແບບ ແລ້ວກໍເລີຍມີຮູບປູ່ຢູ່ໃນຫັ້ນນຳເນາະ ຫຼາຍຄົນຈະເຫັນຕາມທີ່ເອົາລົງເນາະ ກໍເລີຍວ່າປູ່ເພິ່ນວ່າເອົາໃຫ້ສ້າງຕາມແບບຂອງປຶ້ມນີ້ເດີ ເພິ່ນວ່າຊັ້ນ. ແລະເຮົາ ທີແລກເຮົາພະສົມເດັດອົງນັ້ນ ເຮົາໃສ່ວ່າພະສົມເດັດພຸດໂທເນາະ ຂ້ານ້ອຍຈະຕັ້ງຊື່ວ່າພະສົມເດັດພຸດໂທ ປູ່ເພິ່ນກໍວ່າໄດ້ ບໍ່ເປັນຫຍັງເນາະ ເພິ່ນກໍວ່າເຫັນດີ. ແລ້ວບາດນີ້ແບບມາປ່ຽນເປັນພະພຸດປຶ້ມຫົວນັ້ນເນາະ ນັ່ງໃຕ້ຕົ້ນໂພເນາະ ຕອນທີ່ເພິ່ນຕັດສະລຸ ຕອນນັ້ນເຮົາກໍຍັງຄິດບໍ່ອອກດອກວ່າຊິເປັນສ້າງພະແບບໃດນະ ເພິ່ນເອົາແບບ ໃຫ້ເອົາແບບຕາມປຶ້ມ. ມື້ນັ້ນກໍເລີຍວ່າ ຫຼັງຈາກອັນເພິ່ນເອົາແບບໃຫ້ແລ້ວເນາະ ເພິ່ນກໍເມດຕາໃນການອອກແບບຍັນໃຫ້ເນາະ ເອົາຍັນໃຫ້ ເຮົາກໍໄດ້ຍັນ. ຫຼັງຈາກນັ້ນກໍມີຫຼອດຄາຖາ ຫຼືວ່າແຜ່ນຍັນເນາະ ທີ່ເຮົາເອົາໄປນຳມື້ນັ້ນ ກໍໃຫ້ເພິ່ນຈານໃຫ້ເນາະ ຈານໃຫ້. ແຕ່ວ່າການຈານຍັນນີ້ບໍ່ແມ່ນຂອງງ່າຍໆເນາະ ເຮົາບໍ່ຮູ້ວ່າມັນຈະໃຊ້ຄວາມຍາກຄວາມງ່າຍປານໃດໃນການຈານຍັນເນາະ. ຍັນທີ່ເຮົາຕັ້ງໃຈສ້າງທັງໝົດແມ່ນ 99 ຫຼອດເນາະ ຫຼອດຄາຖາ 99 ຫຼອດ ໃຫ້ປູ່ເພິ່ນຈານເນາະ ຈານ ປູ່ເພິ່ນກໍຈານ. ໂອ້ ເຮົາເບິ່ງແລ້ວເນາະ ໃຊ້ຄວາມພະຍາຍາມໃນຈານ ໃນການຂຽນຍັນຄາຖາໃສ່ຫຼອດຄາຖານີ້ ແຜ່ນໜຶ່ງເສື້ອຊິໄດ້ເນາະ ໄດ້ປະມານຢູ່ໝ່ອງ 10 ປາຍແຜ່ນ ຮອດທຳອິດເນາະ ເຮົາກໍຮູ້ສຶກເກງໃຈເນາະ ຂອງເຮົາມີຕັ້ງວ່າ 99 ຫຼອດ ຂະໜາດ 10 ປາຍແຜ່ນ ເພິ່ນຍັງໃຊ້ເວລາໃນການຈານດົນປານນັ້ນ ເຮົາກໍເລີ່ມຮູ້ສຶກເກງໃຈແລ້ວຕອນນັ້ນ. ເຮົາກໍເລີຍວ່າ ບັດນີ້ມັນກໍຊ່ວງສວຍເດ້ ປະມານ 11 ໂມງເຄິ່ງລະ 10 ໂມງ 10 ໂມງເຄິ່ງ 11 ໂມງເນາະ ຊ່ວງນັ້ນຮູ້ສຶກວ່າແຂກຈະມາ ແຂກຈະມາ ພໍ່ອອກຍາດໂຍມຈະມາຫາປູ່ເນາະ ມາກາບມາຫຍັງແຫຼະ ມາທ່ຽວຊົມວັດ ແລ້ວກໍກາບປູ່. ເຮົາກໍເລີຍຮູ້ສຶກວ່າເກງໃຈ ຄົນເລີ່ມມາຫຼາຍລະ ແລ້ວປູ່ເພິ່ນກໍເລີຍຖາມວ່າ ສ້າງຈັກຫຼອດເນາະ ເຮົາກໍເລີຍວ່າ 99 ຫຼອດ. ເຮົາກໍເລີຍວ່າ ຊັ້ນ ຂະນ້ອຍ ມື້ໜ້າຂະນ້ອຍຈະມາໃໝ່ບໍ່ຄັບ ບໍ່ປູ່ ເພາະວ່າມັນຈຳນວນຫຼາຍເນາະ ເພາະວ່າກະຮູ້ສຶກເກງໃຈປູ່ແດ່ ປູ່ກະຮັບແຂກ. ປູ່ກະເລີຍວ່າ ກະຊັ້ນພໍ່ອອກ ມື້ອື່ນມາແຕ່ເຊົ້າເດີ ເພິ່ນວ່າ ປູ່ຊິຈານໃຫ້ ມາແຕ່ເຊົ້າ ວັດເປີດ 7 ໂມງ ເພິ່ນວ່າຊີ້. ເຮົາກະໂອເຄຊັ້ນນະ ກະມື້ອື່ນມາແຕ່ເຊົ້າເນາະ ກາບລາປູ່ ແລ້ວກະມື້ອື່ນມາແຕ່ເຊົ້າ ຄິດວ່າຈັ່ງຊັ້ນ. ເພາະວ່າມັນສວຍມາແລ້ວ ຍາດໂຍມມາຫາເພິ່ນຫຼາຍເນາະ ປູ່ສຸວັນຄຳຊ່ວງນັ້ນເນາະ. ຊ່ວງນັ້ນ ຊ່ວງທີ່ເຮົາໄປຂໍອະນຸຍາດສ້າງ ຈະຕົກຢູ່ຊ່ວງປະມານເດືອນ 8 2024 ເນາະ. ຊ່ວງນັ້ນກະປະເດັນດຣາມາກະບໍ່ໄດ້ມີຫຍັງ ບໍ່ໄດ້ມີຫຍັງກັບຢູ່ວັດເພິ່ນເນາະ. ບັດນີ້ປະສົບການອັນທີ່ສຳຄັນທີ່ສຸດເນາະ ກະຄືມື້ທີສອງມາຈານຕະກຸດ ອັນນີ້ເປັນປາຕິຫານເລີຍ ອັນນີ້ປາຕິຫານແທ້ໆເລີຍເນາະ. ດ້ວຍຄວາມທີ່ເຮົາເນາະ ເຮົາກະຢູ່ບໍ່ໄກຈາກປູ່ຫຼາຍດອກບ້ານນະ ແຕ່ວ່າເຮົາເອງ ເຮົາກະ ເຮົາເຫັນແລ້ວເນາະວ່າແຂກຄົນມາຫາເພິ່ນຫຼາຍ ເຮົາກະເລີຍວ່າຢາກມາແຕ່ເຊົ້າ ຢາກມາແຕ່ເຊົ້າໆ ມາກ່ອນໂມງວ່າຊັ້ນຊະ ບໍ່ໃຫ້ເພິ່ນຖ້າວ່າຊັ້ນຊະ ງ່າຍໆ. ກະເລີຍວ່າມື້ນັ້ນຫັ້ນ ກະເອົາ ກະມີແນວມາຕ້ອນໝົດແຫຼະ ຮູ້ວ່າເພິ່ນສັນມັງສະວິລະເບາະ ເຮົາກະເລີຍວ່າພໍດີສວນ ກະເລີຍມີສວນຫັ້ນເຮັດ ປູກຜັກແດ່ ມີປູກໝາກແຕງ ໝາກກ້ວຍ ມີຜັກຫຼາຍໆຢ່າງ ເຮົາກະເອົາມາຖົງໜຶ່ງນັ້ນແຫຼະ. ມື້ນັ້ນຕັ້ງໃຈມາແຕ່ເຊົ້າອີ່ຫຼີເດ້ ໃນໃຈຄິດວ່າມາກ່ອນ 7 ໂມງ ເພາະວ່າບໍ່ຢາກໃຫ້ລົບກວນເພິ່ນ ໃຫ້ເພິ່ນຈານໃຫ້ຕອນເຊົ້າ ເມດຕາຈານໃຫ້ຕອນເຊົ້າແລ້ວກະແລ້ວຫັ້ນນະ. ບັງເອີນມື້ນັ້ນ ມື້ນັ້ນເຊື່ອບໍ່ວ່າ ຂ້ອຍຊອກທາງເຂົ້າວັດບໍ່ເຫັນ. ເປັນເລື່ອງທີ່ເປັນໜ້າອັດສະຈັນ ແລະກະງຶດຫຼາຍຕອນນັ້ນ ງຶດແຮງຕອນນັ້ນ. ເຂົາຂີ່ລົດຊອກທາງເຂົ້າວັດນີ້ສາມຫຼົບ ບໍ່ເຫັນ. ທຳອິດເນາະ ເຮົາຂີ່ລົດໄປແບບ ຈົນໄປຮອດວັດໂຕທີ່ມີພະທາດຫຼວງເນາະ ວັດຂ້າງໆກັນທີ່ມີພະທາດຫຼວງ ເຮົາຈຶ່ງຄິດວ່າ ອ້າວ ນີ້ມັນກາຍທາງເຂົ້າວັດແລ້ວຕົວະນີ້ເນາະ. ເຮົາກໍຕັດສິນໃຈຂີ່ກັບມາ ຂີ່ຍ້ອນກັບມາຄືນ ຂີ່ກັບມາກໍບໍ່ເຫັນວັດ ບໍ່ເຫັນທາງເຂົ້າວັດ. ຕອນນັ້ນກໍເລີ່ມສັບສົນແຫຼະ ຈົນວ່າຕັດສິນໃຈຂີ່ກັບໄປອີກ ກັບໄປອີກ ຄິດວ່າຕົວເອງເບິ່ງບໍ່ດີບໍ່ນະ ຂີ່ກັບໄປອີກ ກະຈົນໄປເຈີວັດໂຕທີ່ມີພະທາດຫຼວງອີກ ບໍ່ແມ່ນລະ ຂີ່ກັບມາໄດ້ເຄິ່ງທາງ ບາດນີ້ຂີ່ກັບມາເຄິ່ງທາງ ກໍເລີຍວ່າຈັບໂທລະສັບມາເບິ່ງ ຕອນນັ້ນ 6 ໂມງເຄິ່ງ 6 ໂມງເຄິ່ງ ເກືອບ 7 ໂມງຍາງແລ້ວຕອນນັ້ນນະ. ເຮົາກໍເລີຍວ່າ ເຮົາກໍຄິດຢູ່ວ່າມັນເປັນແບບມຶນໆງົງໆເນາະ ວ່າເປັນຫຍັງເຮົາຄືບໍ່ເຫັນທາງເຂົ້າວັດ. ເຮົາກໍເລີຍຕັ້ງໃຈອະທິຖານ ອະທິຖານຈິດວ່າ ຖ້າຫາກວ່າເຮົາມີບຸນບາລະມີ ຫຼືວ່າປູ່ເມດຕາເຮົານະເນາະ ຂໍໃຫ້ເຫັນທາງເຂົ້າວັດເນາະ ແລ້ວຂໍໃຫ້ເຈີປູ່. ເຮົາກໍອະທິຖານແບບນັ້ນ ກໍເລີຍບາດນີ້ຂີ່ກັບມາ ກໍຊ່ວງນັ້ນກໍເກືອບວ່າ 7 ໂມງພໍດີເນາະ ຈຶ່ງເຫັນທາງເຂົ້າວັດເນາະ. ພາຍຫຼັງຈາກນັ້ນເນາະ ພາຍຫຼັງຈາກນັ້ນມາ ເຮົາຈຶ່ງມາຄິດຍ້ອນກັບຫຼັງວ່າ ໂອ້ ປູ່ເພິ່ນນັດ 7 ໂມງ ແຕ່ວ່າເຮົາໄປໄວໂພດ 6 ໂມງເຄິ່ງໄປຮອດເນາະ. ສະນັ້ນ ຈຶ່ງເຮັດໃຫ້ເຮົາບໍ່ເຫັນທາງເຂົ້າວັດບໍ ຫຼືວ່າເປັນຄວາມບັງເອີນບໍ ຫຼືວ່າເປັນຍ້ອນສາເຫດອັນອື່ນເນາະ. ຕອນນັ້ນເດ້ ຕອນທີ່ໄປຈານຫຼອດຄາຖາເດ້ ແຕ່ວ່າກໍໄປບາດນີ້ ພໍຂີ່ລົດເຂົ້າໄປຮອດວັດເນາະ ກໍເຫັນປູ່ ຕອນນັ້ນປູ່ເພິ່ນຍັງບໍ່ທັນໄດ້ນັ້ນເດ້ ປູ່ເພິ່ນຍັງຍ່າງຕວດເບິ່ງຄວາມເປັນລະບຽບຮຽບຮ້ອຍນຳວັດຢູ່. ເຮົາກໍໄປ ປູ່ເພິ່ນເຫັນເຮົາ ເພິ່ນກໍຈື່ໄດ້ເນາະ ເພິ່ນກໍມາ ເພິ່ນກໍຈານໃຫ້ ຈານໃຫ້. ແຕ່ວ່າຫຼອດຄາຖານີ້ ເຮົາ ເຮົາຂໍແຈ້ງຕອນນີ້ເລີຍວ່າ ຫຼໍ່ຄາຖານີ້ມີທັງຮອຍຈານປູ່ ຮອຍຈານລາຍມືປູ່ ແລ້ວກະຮອຍຈານຄູບາໃກ້ຊິດປູ່ນຳເນາະ ປົນນຳ. ເນື່ອງດ້ວຍເນາະ ເນື່ອງດ້ວຍວ່າຫຼອດຄາຖາ 99 ຫຼອດ ຕອນນັ້ນເຮົາເອົາໄປ 100 ແຜ່ນ ຕອນນັ້ນນະ ຫຼອດຄາຖາມີ 100 ແຜ່ນ ຕອນນັ້ນເຮົາກໍບໍ່ໄດ້ຄິດວ່າຊິສ້າງ 99 ໄດ້ ມີ 100 ແຜ່ນ. ເນື່ອງດ້ວຍຈຳນວນມັນຫຼາຍເນາະ ບັດນີ້ໃຊ້ເວລາຈານດົນ ປູ່ເພິ່ນກໍເລີຍເມດຕາໃຫ້ທາງລູກສິດຜູ້ຕິດຕາມເພິ່ນຫັ້ນເນາະ ຄູບາຫັ້ນມາຈານຊ່ວຍເນາະ ເພື່ອໃຫ້ແລ້ວໄວຫັ້ນນະ. ຫຼັງຈາກຈານແລ້ວຫັ້ນ ປູ່ເພິ່ນກະອະທິຖານເນາະ ຈິດແລ້ວກະເປົ່າໃຫ້ບາດໜຶ່ງແລ້ວເນາະ ຕອນນັ້ນເນາະ. ແລ້ວເຮົາກະເອົາມາຖາມປູ່ຫັ້ນແຫຼະວ່າ ຂ້ານ້ອຍຈະເອົາໄປຖັກເຊືອກແບບນີ້ເນາະ ເອົາຮູບຕົວຢ່າງໃຫ້ຢູ່ໂທລະສັບໃຫ້ປູ່ເບິ່ງ. ປູ່ເພິ່ນກະວ່າ ເຮັດເລີຍ ເຮັດເລີຍ ແນວໃດມັນຊິງາມ ເຮັດເລີຍເນາະ. ແລ້ວກະພະກັບອັນນັ້ນ ແລ້ວເຮົາກະບອກເພິ່ນວ່າ ພາຍຫຼັງທີ່ຂ້ານ້ອຍເອົາໄປຖັກເຊືອກ ແລ້ວກະພະນີ້ກະສ້າງສຳເລັດແລ້ວ ຂ້ານ້ອຍຈະກັບມາຫາປູ່ເພື່ອອະທິຖານຈິດອີກບາດໜຶ່ງເດີປູ່. ປູ່ເພິ່ນກະວ່າ ໄດ້ ໄດ້ ເອົາມາໂລດ ເພິ່ນວ່າ ບໍ່ຍາກ ເພິ່ນວ່າ ປູ່ອະທິຖານຈິດໃຫ້ບຶດດຽວ ເພິ່ນວ່າ. ເຮົາກໍເລີຍກັບໄປຕັ້ງແຕ່ເດືອນ 8 2024 ຕອນນັ້ນກະຫຼັງຈາກປູ່ເພິ່ນເມດຕາແບບໃຫ້ແລ້ວ ແບບພະ ແລ້ວກະຈານຕະກຸດໃຫ້ຮຽບຮ້ອຍ ກໍກັບໄປ. ບາດນີ້ກັບໄປແລ້ວກະມາຄິດແຫຼະ ເອ ຊິເຮັດແບບໃດເນາະ ເພາະວ່າແບບພະເບື້ອງຕົ້ນທີ່ເຮົາອອກໄປກໍຄືເປັນພະສົມເດັດພຸດໂທເນາະ ແຕ່ວ່າແບບປູ່ເອົາມາໃຫ້ເປັນພະພຸດປາງຕັດສະຮູ້ທຳ ນັ່ງໃຕ້ຕົ້ນໂພເນາະ ຂອງປະເທດອິນເດຍນະ. ເຮົາກໍເລີຍຄິດໃນໃຈລະ ໂອ້ໂຫ ຫຼືວ່າປູ່ເພິ່ນຈະເມດຕາໃຫ້ເຮົາສ້າງເປັນພະພຸດໂທເນາະ ເຮົາກໍວ່າຊີ້ເນາະ ເພາະວ່າສາສະໜາເຮົາເປັນສາສະໜາພຸດເນາະ ແລະ ປາງຈະເປັນປາງຂັດສະມາທິ ນັ່ງຕັດສະຮູ້ໃຕ້ຕົ້ນໂພ. ເຮົາກໍເລີຍຄິດວ່າໄດ້ແບບໄດ້ຊື່ນະ ກໍຄືເປັນພະພຸດໂທເນາະ ຊື່ກໍຄືມາຈາກເລີ່ມຕົ້ນສາສະໜາພຸດ ກໍຄືຕັດສະຮູ້ທຳ ເປັນພະພຸດໂທເນາະ ເປັນປາງສະມາທິ. ທີນີ້ເຮົາກໍເລີຍ ສຳລັບແບບເນາະ ເຮົາກໍເລີຍມາຄິດເບິ່ງວ່າ ເຮົາຢາກໄດ້ແບບສິລະປະທີ່ເປັນແບບລາວໆເນາະ ເຮົາກໍຄິດຍ້ອນໄປເຫັນແບບພະທີ່ເຮົາຫຼົງໄຫຼອີກແບບໜຶ່ງ ກໍຄືເປັນແບບສະບັບຫຼວງພະບາງເນາະ ຂອງສາທຸໃຫຍ່ ຈັນເພັງເນາະ ຈັນທະສະໂລ ວັດພະນົມເນາະ ເຊິ່ງວ່າຈະມີພະອົງໜຶ່ງເປັນພະປິດຕາທີ່ເປັນຖານຜາທິບ ອົງນັ້ນເປັນຕົ້ນແບບເນາະ ທີ່ມາເປັນພະພຸດໂທເປັນຖານຜາທິບ ແລ້ວກໍໄປເບິ່ງແບບຫຼວງພະບາງຕ່າງໆເນາະ ທີ່ເປັນຊຸ້ມ ມີພະຍານາກ ມີຫຍັງຕ່າງໆເນາະ ກໍເລີຍໄດ້ແບບມາເປັນພະພຸດໂທເນາະ ພະພຸດໂທນັ່ງໃຕ້ຕົ້ນໂພເນາະ ເພື່ອຕັດສະຮູ້ທຳ ແຕ່ເຮົາປ່ຽນຕົ້ນໂພມາເປັນຊຸ້ມ ເປັນຊຸ້ມສິລະປະລາວລ້ານຊ້າງເນາະ ປະສົມຫຼວງພະບາງເນາະ ເປັນຊຸ້ມ ແລ້ວກະຖານຈະເປັນຖານຜາທິບເນາະ ແຕ່ວ່າຖານເຮົາຈະເສີມຄວາມໂດດເດັ່ນເປັນເອກະລັກແບບລາວຂຶ້ນມາອີກໜ້ອຍໜຶ່ງເນາະ ແລ້ວທີ່ສຳຄັນກໍຄືທາງໜ້າພະພຸດໂທຈະເປັນຍັນເນາະ ຍັນທີ່ປູ່ເມດຕາຂຽນໃຫ້ຫັ້ນ ເຮົາຈະເອົາມາໂຊທາງໜ້າເລີຍເນາະ ທາງໜ້າເລີຍເນາະ ແລ້ວກະຖ້າເບິ່ງດີໆເນາະ ຜ້າສັງຄະຕິ ຜ້າສັງຄະຕິ ປາຍຜ້າສັງຄະຕິນະ ຈະມີຈວຍແຫຼມເປັນຂອດນະເນາະ ອັນນັ້ນເຮົາໄດ້ແຮງບັນດານໃຈມາຈາກພະເຈົ້າໃຫຍ່ອົງຕື້ເນາະ ວັດອົງຕື້ວໍລະມະຫາວິຫານ ບ່ອນທີ່ປາຍຜ້າສັງຄະຕິເພິ່ນຫັ້ນນະເນາະ ມີບ່ອນນັ້ນ ບ່ອນແຫຼມຫັ້ນ ແລ້ວດ້ານຫຼັງ ບັດນີ້ດ້ານຫຼັງເຮົາກໍເລີຍຄິດວ່າ ເມື່ອເອົາຍັນປູ່ມາໃສ່ທາງໜ້າແລ້ວເນາະ ທາງດ້ານຫຼັງກໍເລີຍເປັນກົງຈັກພຸດທະສາສະໜາສຳພັນລາວ. ກົງຈັກພຸດທະສາສະໜາກໍຄືຄວາມໝາຍເນາະ ແຕ່ລະປະເທດ ຂອງທີ່ມີສາສະໜາພຸດນີ້ຕ້ອງມີກົງຈັກອັນນີ້ເນາະ, ຕ່າງແຕ່ຮູບແບບຈະແຕກຕ່າງກັນໄປ ແຕ່ຄ້າຍໆຄືກັນ. ເຮົາກໍເລີຍໄດ້ແຮງບັນດານໃຈມາຈາກກົງຈັກພຸດທະສາສະໜາສຳພັນລາວ, ກົງລໍ້ແຫ່ງທຳເນາະ, ຈະຂັບເຄື່ອນທຳຂອງພະພຸດທະເຈົ້າໄປເລື້ອຍໆ ທີ່ເປັນສັນຍະລັກແຫ່ງສາສະໜາພຸດ, ກໍເລີຍເອົາມາໃສ່ທາງດ້ານຫຼັງເນາະ, ກໍເລີຍໄດ້ແບບນັ້ນມາເປັນພະພຸດໂທເນາະ, ສິລະປະລາວລ້ານຊ້າງປະສົມຫຼວງພະບາງ. ອັນນີ້ເວົ້າເລື່ອງແບບເນາະ. ຕໍ່ມາຈະເປັນ ຫຼັງຈາກເຮົາໄດ້ແບບໄປແລ້ວບາດນີ້ ຕໍ່ມາເປັນການເກັບມວນສານບາດນີ້ນະ. ອັນນີ້ສຳຄັນເນາະ ການເກັບມວນສານເນາະ. ພະຜົງລຸ້ນໜຶ່ງນີ້ ໂອ້ໂຫ ໃຊ້ມວນສານບໍ່ແມ່ນທຳມະດາເນາະ. ແລ້ວບາດນີ້ໂຈດຂອງເຮົາກໍຄືເຮົາມາຄິດວ່າ ຜ່ານມາເຮົາກໍເຫັນພະຜົງທີ່ຫຼາຍໆວັດເພິ່ນສ້າງເນາະ, ເພິ່ນຈະເອົາແຮ່ທາດ ຫຼືວ່າຈະເອົາຫວ່ານຕ່າງໆເນາະ ທີ່ສຳຄັນໃນການຈັດສ້າງ. ເຮົາກໍມາຄິດວ່າເຮົາຈະເຮັດແນວໃດເນາະ, ຈະເຮັດຄືເພິ່ນບໍ່ ຫຼືຈະເຮັດຕ່າງເນາະ. ແຕ່ເຮົານີ້ ເຮົາຄິດແລ້ວວ່າເຮົາຈະເຮັດຕ່າງ. ເຮົາຈະເນັ້ນເອົາເປັນພະຜົງທີ່ແຕກຫັກ ຫຼືວ່າພະຜົງມວນສານຕ່າງໆທົ່ວປະເທດລາວ ມາຈັດສ້າງ ມາເປັນມວນສານໃນການສ້າງພະພຸດໂທ. ເຮົາຄິດໄວ້ແບບນັ້ນເນາະ ເບື້ອງຕົ້ນເນາະ. ເພາະຫຍັງເຮົາຈຶ່ງເອົາມວນສານຈາກພະຜົງ? ໃນຄວາມເຊື່ອສ່ວນໂຕຂອງຂ້າພະເຈົ້າເອງເນາະ ເຊື່ອວ່າພະຜົງໜຶ່ງລຸ້ນເນາະ ກ່ອນທີ່ເຈົ້າສັດທາ ຫຼືວ່າວັດຕ່າງໆຈະອອກມາໄດ້ນະ ໜຶ່ງລຸ້ນນະ ເພິ່ນຈະຊອກຫາມວນສານທີ່ດີທີ່ສຸດເນາະ ທີ່ເພິ່ນຈະຫາໄດ້ເນາະ ມາໃສ່ໃນພະຜົງລຸ້ນນັ້ນເນາະ. ແລະ ບັດນີ້ຂ້າພະເຈົ້າມີແນວຄິດວ່າຈະເອົາພະຜົງລຸ້ນຕ່າງໆ ຂອງວັດຕ່າງໆ ຂອງພໍ່ແມ່ຄູບາອາຈານຕ່າງໆ ມາລວມກັນເນາະ, ເຊິ່ງໃນນັ້ນພະຜົງໜຶ່ງລຸ້ນຂອງນັ້ນກັບມວນສານບໍ່ແມ່ນທຳມະດາເນາະ. ບັດນີ້ເອົາມວນສານເກືອບວ່າທົ່ວປະເທດມາລວມກັນ ມາເປັນພະພຸດໂທອົງດຽວ. ທ່ານຄິດເບິ່ງວ່າ ຂະໜາດມວນສານກໍມີຄວາມສັກສິດສ່ຳໃດເນາະ, ຂະໜາດບໍ່ປຸກເສກກໍຍັງມີຄວາມສັກສິດຢູ່ໃນໂຕແລ້ວ ສຳລັບມວນສານນັ້ນເນາະ. ກໍເລີຍຕັ້ງປະນິຖານວ່າຕ້ອງເອົາພະຜົງລຸ້ນຕ່າງໆເນາະ, ໂດຍສະເພາະແມ່ນພະຜົງທີ່ມີຄວາມຊຳລຸດແຕກຫັກ ເຊິ່ງວ່າເໝາະສົມໃນການເຮັດມວນສານ ຫຼືວ່າຈະເປັນພະຜົງລຸ້ນຕ່າງໆທີ່ມີທັງເກົ່າແລະໃໝ່ເນາະ ທີ່ຜູ້ສັດທາຢາກຮ່ວມບຸນນຳ. ໃນເບື້ອງຕົ້ນເນາະ ໃນການສ້າງພະຜົງເນາະ ມວນສານນີ້ ຂ້າພະເຈົ້າຈະຊອກບູຊາ ຫຼືວ່ານຳທີ່ເຂົາເຈົ້າປະມູນ ຫຼືວ່າຄົນທີ່ເປີດແບ່ງປັນເນາະ ມາເປັນມວນສານ. ແຕ່ວ່າຄິດໄປຄິດມາເນາະ ຄິດໄປຄິດມາກໍຄິດຢູ່ວ່າ ເອະ ເນາະ ວ່າເຮົາເນາະ ຢູ່ໃນວົງການພະເຄື່ອງມາກະດົນເຕີບ ກະມີຄວາມຄິດຢາກຈະສ້າງພະເນາະ. ແລ້ວບັດນີ້ມາຄິດເບິ່ງອ້າຍນ້ອງແຕ່ລະຄົນຢູ່ໃນວົງການເນາະ, ດຽວຂໍອະນຸຍາດກິນນ້ຳກ່ອນເນາະ. ມາຄິດເບິ່ງອ້າຍນ້ອງຢູ່ໃນວົງການພະເຄື່ອງເນາະ, ຫຼາຍທ່ານກໍໜ້າຈະມີຄວາມຄິດແບບດຽວກັນກັບເຮົາເນາະ, ຢາກຈະສ້າງພະຈັກໜຶ່ງລຸ້ນ, ແຕ່ເນື່ອງດ້ວຍເນາະ ຄວາມຮູ້ໃນການສ້າງ ແລະກະທີ່ສຳຄັນກໍຄືທຶນຊັບນັ້ນແຫຼະເນາະ, ກໍຄືທຶນໃນການສ້າງນັ້ນອາດຈະບໍ່ມີເນາະ. ສຳລັບຂ້າພະເຈົ້າກໍພໍເລີ່ມມີທຶນໜ້ອຍໜຶ່ງຈາກການໄລຟ໌ສົດເນາະ, ໄລຟ໌ສົດປະມູນພະທີ່ຜ່ານມາເນາະ, ແຕ່ບໍ່ຫຼາຍເນາະ, ແຕ່ບໍ່ຫຼາຍເນາະ, ຄິດວ່າໜ້າຈະສ້າງໄດ້ເນາະ, ກໍເລີຍວ່າສ້າງພະຜົງ. ແຕ່ເລີຍກໍມາປ່ຽນຄວາມຄິດວ່າ ຊັ້ນເປີດຮັບມວນສານດີບໍ່ເນາະ, ເປີດຮັບມວນສານສຳລັບຜູ້ໃດທີ່ມີຄວາມສັດທາເນາະ, ສັດທາຢາກຈະຮ່ວມມວນສານໃນການສ້າງພະໃນຄັ້ງນີ້ ແມ່ນສາມາດປະກອບສ່ວນໄດ້ເນາະ. ຢ່າງໜ້ອຍໆເນາະ, ຢ່າງໜ້ອຍໆກໍຄື ເຮົາຍັງມີບຸນວາສະໜາໄດ້ສ້າງພະຮ່ວມກັນເນາະ, ໄດ້ນຳມວນສານນັ້ນມາເປັນສ່ວນສຳຄັນໃນການສ້າງພະ, ກໍເລີຍເປີດຮັບມວນສານໃນການສ້າງພະ ດັ່ງທີ່ທ່ານເຫັນຢູ່ໃນເຟສທີ່ເຮົາໂພສຜ່ານມາເນາະ, ປັດຈຸບັນນີ້ກໍຍັງມີບັນທຶກໄວ້ເນາະ. ກໍຖືວ່າລຸ້ນນີ້ເນາະ ພະພຸດໂທລຸ້ນນີ້ເປັນລຸ້ນທີ່ມີອ້າຍນ້ອງໃນວົງການພະເຄື່ອງຮ່ວມສົ່ງມວນສານມາສ້າງຫຼາຍທີ່ສຸດເນາະ ຫຼາຍທີ່ສຸດເລີຍກໍວ່າໄດ້ເນາະ. ພະຜົງລຸ້ນຕ່າງໆເນາະ ໂອ້ໂຫ ຖ້າໄລ່ນີ້ ຕັ້ງແຕ່ເໜືອຮອດໃຕ້ ທັງພະເກົ່າ ພະໃໝ່ ພະທີ່ມີຄວາມຊຳລຸດແຕກຫັກ ເກືອບວ່າທຸກເກຈິອາຈານຢູ່ໃນປະເທດລາວໃນຍຸກນີ້ເລີຍ ທີ່ເປັນມວນສານໃນການຈັດສ້າງເນາະ. ເຊິ່ງວ່າເຮົາມີບັນທຶກໄວ້ທີ່ເປັນຄລິບວິດີໂອຢູ່ຢູທູບເນາະ ທີ່ເຮົາເອົາລົງກ່ອນໜ້ານີ້ເນາະ ທ່ານສາມາດໄປເລື່ອນເບິ່ງໄດ້ເນາະ. ເຮົາຈະຣີວິວແຕ່ລະອົງ ແຕ່ລະອົງ ແຕ່ລະເນື້ອ ແຕ່ລະເນື້ອເນາະ ໃຫ້ທຸກທ່ານໄດ້ເບິ່ງວ່າມີມວນສານຫຍັງແດ່ໃນການສ້າງເນາະ. ມີເນາະ ທ່ານໄປເບິ່ງຄືນເດີເຈົ້າ. ແຕ່ວ່າເລື່ອງມວນສານນີ້ສຳຄັນເນາະ. ມວນສານນີ້ກໍເກີດປາຕິຫານເດ້ ເກີດປາຕິຫານໃນການເກັບມວນສານອີກເດ້. ສຳລັບມວນສານນີ້ ອັນທີໜຶ່ງເລີຍເນາະ ຄືດັ່ງທີ່ເຮົາເວົ້າໄປແຫຼະ ພໍ່ແມ່ຄູບາອາຈານທີ່ເຮົາສັດທາກ່ອນໜ້ານີ້ເນາະ ທີ່ເຮົາມີຄວາມຄິດຢາກຈະສ້າງ ກໍຄື ໜຶ່ງ ປູ່ສຸວັນຄຳ, ສອງ ຈະເປັນຍ່າປູ່ກຳມະຖານປອນ, ສາມ ຈະເປັນພະອາຈານບຸນຈອນເນາະ, ສີ່ ຈະເປັນປູ່ສາສຸດ ແລະກະຍາທ່ານໃຫຍ່ມະຫາບຸນມາເນາະ ແລະກະຫຼາຍເກຈິອາຈານເນາະ. ແຕ່ວ່າທີ່ເຮົາຄັດມາກໍຄື ທີ່ເອີ່ຍນາມມາກໍຄື ຄິດວ່າຢາກຈະສ້າງຈັກໜຶ່ງລຸ້ນໃນຊີວິດເນາະ ໃຫ້ເປັນສິລິມົງຄຸນກັບຕົນເອງ ແລະຄອບຄົວ ປະມານນັ້ນ. ແຕ່ວ່າໃນລະຫວ່າງທີ່ການເກັບມວນສານກະມີຂ່າວເສົ້າເກີດຂຶ້ນເນາະ. ທຳອິດເລີຍກະ ພໍ່ແມ່ຄູບາອາຈານທີ່ເຮົາເຄົາລົບນັບຖືສັດທາທີ່ສຸດກໍຄື ຍ່າປູ່ກຳມະຖານປອນໄດ້ລະສັງຂານ. ໂອ້ໂຫ ອັນນີ້ເປັນເລື່ອງທີ່ເຮົາກໍຮູ້ສຶກແບບສະຫຼົດໃຈເນາະ ເພາະວ່າເພິ່ນເປັນພະທີ່ເຮົາມີຄວາມຕັ້ງໃຈວ່າສັກຄັ້ງໜຶ່ງຕ້ອງໄດ້ສ້າງ ຕ້ອງໄດ້ສ້າງວັດຖຸມົງຄຸນຂອງເພິ່ນຈັກລຸ້ນຫັ້ນນະ. ແຕ່ວ່າກໍບໍ່ທັນຊະແລ້ວເນາະ ເພາະວ່າເພິ່ນໄດ້ລະສັງຂານແລ້ວ. ແຕ່ວ່າຕອນທີ່ເພິ່ນລະສັງຂານຫັ້ນເນາະ ມີອັນສຳຄັນອັນໜຶ່ງກໍຄື ຕອນທີ່ຄະນະສົງຢູ່ໃນວັດເນາະ ເພິ່ນໄດ້ໄປກວດເບິ່ງກຸຕິຂອງຍ່າປູ່ກຳມະຖານປອນນະເນາະ ເພິ່ນກໍໄລຟ໌ສົດຢູ່ເຟສບຸກ ເຮົາກໍໄດ້ເບິ່ງຄືກັນ ແລ້ວໄດ້ໄປເຈີຂະໝາກປູ່ກຳມະຖານປອນເນາະ ຖ້າຈື່ບໍ່ຜິດນີ້ມີຢູ່ 28 ຫຼື 29 ກ້ອນເນາະ ທີ່ປູ່ເພິ່ນຄ້ຽວແລ້ວເພິ່ນເກັບໄວ້. ໂອ້ ເຮົາໄປເຫັນອັນນັ້ນເນາະ ເຮົາໄດ້ຂະໝາກປູ່ສຸວັນຄຳມາແລ້ວເນາະ ເຮົາໄປເຫັນຂະໝາກປູ່ກຳມະຖານປອນ ເຮົາກໍຢາກໄດ້ມາເປັນມວນສານທີ່ສຸດເລີຍເນາະ. ແຕ່ທ່ານຄິດເບິ່ງວ່າ 28 29 ກ້ອນນີ້ ມັນຈະຕົກລອດຮອດມືເຮົາບໍ່ເນາະ? ຄິດວ່າ ຕອນນັ້ນຂ້າພະເຈົ້າຄິດວ່າໜ້າຈະລູກສິດລູກຫາທີ່ຢູ່ເຂດນັ້ນເນາະ ໜ້າຈະແບ່ງກັນໄປບູຊາແລ້ວ ໄປໝົດແລ້ວເນາະ. ແຕ່ຂ້າພະເຈົ້າກະແອບອະທິຖານໃນໃຈໄດ໋ ວ່າຖ້າຫາກວ່າຂ້ານ້ອຍເນາະ ຫາກມີບຸນວາສະໜາເນາະ ກໍຢາກໄດ້ຂະໝາກປູ່ກຳມະຖານປອນນີ້ມາເປັນມວນສານສຳຄັນໃນການສ້າງພະໃນຄັ້ງນີ້ເນາະ. ຫຼັງຈາກນັ້ນກໍມິດໄປເນາະ ຫຼັງຈາກນັ້ນກໍໄປດົນເຕີບ ຈົນໃກ້ຮອດມື້ວາງເພີງເນາະ. ບັງເອີນມື້ນັ້ນ ເລື່ອນໄປເຫັນໄລຟ໌ສົດຂອງທາງອ້າຍນ້ອງເພິ່ນ ໄລຟ໌ສົດປະມູນພະເຄື່ອງຂອງຍ່າປູ່ກຳມະຖານປອນເນາະ ເພື່ອນຳທຶນໄປເຮັດໂຮງທານ ຫຼືວ່າໄປສົມທົບທຶນໃຫ້ທາງວັດຫັ້ນນະ. ບັງເອີນມື້ນັ້ນມີຂະໝາກປູ່ກຳມະຖານປອນສອງອັນສຸດທ້າຍເນາະ ບໍ່ຮູ້ວ່າເລັດລອດມາແຕ່ໃສເນາະ. ໂອ້ໂຫ ຕອນນັ້ນໃຈສັ່ນເລີຍ ຕອນນັ້ນຄິດວ່າຕ້ອງເອົາໃຫ້ໄດ້ເນາະ ຕ້ອງເອົາໃຫ້ໄດ້ ແຕ່ກໍບໍ່ຮູ້ວ່າຈະໄດ້ບໍ່ ເພາະຫຼາຍຄົນກໍໃສ່ລາຄາເນາະ. ມື້ນັ້ນກໍເລີຍຂໍອະທິຖານຈິດອີກບາດໜຶ່ງວ່າ ຖ້າບຸນບາລະມີລູກຫຼານຍັງມີເນາະ ຂໍໃຫ້ໄດ້ຂະໝາກປູ່ກຳມະຖານປອນນີ້. ຕອນນັ້ນຢູ່ໃນຂະໝາກປູ່ກຳມະຖານປອນຈະມີເສັ້ນເກສາພ້ອມເນາະ ເພິ່ນຈະເຮັດໃສ່ຖົງຊິບລັອກໄວ້ແລ້ວ ນຳມາເປັນມວນສານໃນການສ້າງພະພຸດໂທນຳ. ອະທິຖານໃນໃຈຂໍບາລະມີປູ່ກຳມະຖານປອນຊ່ວຍນຳເນາະ. ແຕ່ກໍໃສ່ປະມູນໄປ ແຕ່ບັງເອີນມື້ນັ້ນໃສ່ລາຄາບໍ່ໄດ້ສູງເດ້ ຖ້າຈື່ບໍ່ຜິດຈະຈົບຢູ່ປະມານ 200,000 ຫຼື 350,000 ບໍ່ເກີນນັ້ນເນາະ ຄຳໝາກປູກັບມະຫັນປອນຕອນນັ້ນ. ບັງເອີນວ່າໃສ່ໄປແລ້ວບໍ່ມີຄົນສູ້ ເຮົາກໍເລີຍໄດ້ມາໜຶ່ງກ້ອນເນາະ. ໂອ້ໂຫ ອັນນີ້ສົມດັ່ງໃຈປາດຖະໜາເລີຍ ເປັນອັນທີ່ແບບບໍ່ຄາດຄິດ ທີ່ບໍ່ຄາດຄິດກໍຄືໄປເຫັນຕອນທີ່ເພິ່ນຄົ້ນກຸຕິເນາະ ຄິດວ່າບໍ່ເຫຼືອຮອດມາເຮົາ ຮອດເຮົາແລ້ວຫັ້ນນະ ແຕ່ຂໍອະທິຖານເລິກໆໃນໃຈວ່າ ຂໍໃຫ້ໄດ້ເນາະ. ແຕ່ວ່າຫຼັງຈາກນັ້ນມາ ສຳລັບມວນສານທີ່ແບບວ່າເໜືອຄວາມຄາດໝາຍວ່າຊັ້ນຊະ ຕໍ່ມາຈະເປັນດອກໄມ້ທູບທຽນວັດພະບາດໂພນສັນ ງານບຸນວັດພະບາດໂພນສັນເນາະ. ເຮົາໄດ້ດອກໄມ້ທູບທຽນງານບຸນພະທາດຫຼວງແລ້ວ ອັນທີສອງກໍຄືດອກໄມ້ທູບທຽນວັດພະບາດໂພນສັນເນາະ. ອັນນີ້ ສຳລັບດອກໄມ້ທູບທຽນວັດພະບາດໂພນສັນນີ້ ບ້ານຂອງຂ້າພະເຈົ້າເອງເນາະ ຢູ່ເມືອງປາກງື່ມເນາະ ກໍຢູ່ຕິດກັບແຂວງບໍລິຄຳໄຊ ເມືອງກັບເມືອງຕິດກັນເນາະ ກໍບໍ່ໄກກັນເນາະ. ຖ້າຍ້ອນກັບໄປຍຸກແຕ່ກ່ອນໆນີ້ ປາງບຸນທີ່ໃຫຍ່ທີ່ສຸດຂອງປະເທດ ຂອງເຂດນັ້ນນະ ກໍຈະມີ ໜຶ່ງ ແມ່ນບຸນທາດຫຼວງ ສອງ ກໍຈະມີບຸນວັດພະບາດໂພນສັນນີ້ແຫຼະ. ຍຸກສະໄໝນັ້ນນີ້ ການທີ່ຈະໄປບຸນນີ້ຕ້ອງໄດ້ຂີ່ລົດໂດຍສານປະຈຳບ້ານເດ້ເນາະ ລົດໂດຍສານປະຈຳບ້ານຈະມີຢູ່ຄັນດຽວເນາະ. ການທີ່ຈະໄປບຸນກໍຕ້ອງຈ່າຍຄ່າລົດໃຫ້ເພິ່ນເນາະ ຜູ້ໜຶ່ງ ຕອນນັ້ນຖ້າຈື່ບໍ່ຜິດໜ້າຈະ 10,000 ກີບ ແຕ່ວ່າຄົນນີ້ເຕັມລົດເນາະ ເຕັມລົດໄປບໍ່ໄດ້ເລີຍເນາະ ຖືວ່າຖ້າຈະຈອງບໍ່ທັນກໍຄືບໍ່ໄດ້ໄປ ເວົ້າງ່າຍໆຊະເນາະ. ແຕ່ຄາວນັ້ນນີ້ ຖ້າຈື່ບໍ່ຜິດນີ້ ຈະຢູ່ຊ່ວງປະມານປະຖົມເນາະ ປະມານ ປ.3 ປ.4 ປະມານນີ້ແຫຼະ ປ.3 ປ.4 ຕອນນັ້ນພໍ່ພາໄປເນາະ ພໍ່ພາໄປ ເພິ່ນພາໄປຍ້ອນ ເນື່ອງດ້ວຍອັນ ຮອດບຸນພະທາດ ວັດພະບາດໂພນສັນນີ້ແຫຼະ ຍ້ອນໄປ 30 ກວ່າປີໄດ໋ເນາະ. ບັດນີ້ອັນ ລົດມັນເຕັມເນາະ ແລະກໍບໍ່ມີເງິນແດ່ເນາະ ແລ້ວບັດນີ້ທາງອ້າຍກໍຂັດແຫຼະ ໃຫ້ ຢາກໄປເນາະ ບໍ່ເຄີຍໄປຈັກເທື່ອເດ້ເນາະ. ສຸດທ້າຍພໍ່ກໍເລີຍຕັດສິນໃຈພາໄປເນາະ ເອົາລົດຈັກໄປ ອັດສາມຄົນເນາະ ໄປ ກໍໄປວັດພະບາດໂພນສັນຄັ້ງແລກຕອນນັ້ນເນາະ. ຫຼັງຈາກນັ້ນມາ 30 ປາຍປີ ບໍ່ເຄີຍໄປວັດພະບາດໂພນສັນເລີຍຈັກເທື່ອເນາະ ກໍເນື່ອງດ້ວຍໄປຮຽນແດ່ ຢູ່ໄກແດ່ ບໍ່ສະດວກແດ່ເນາະ ກໍເລີຍວ່າຂາດໄປຕະຫຼອດເນາະ. ດຽວມາເລົ່າຕໍ່ EP 2 ເນາະ. ຕໍ່ຈາກ EP ທີ່ແລ້ວເນາະ ຫຼັງຈາກທີ່ໄປວັດພະບາດໂພນສັນເມື່ອ 30 ປາຍປີຫຼັງເນາະ ແລ້ວກະບໍ່ເຄີຍໄດ້ໄປຈັກເທື່ອເນາະ ຈົນມາຊ່ວງປີ 2025 ແຫຼະ ຊ່ວງທີ່ເຮົາເກັບມວນສານເນາະ ກໍເລີຍວ່າມັນເປັນແບບຄວາມບັງເອີນນະເນາະ. ປົກກະຕິເຮົາກໍບໍ່ໄດ້ຮູ້ເດ້ວ່າວັດພະບາດໂພນສັນເພິ່ນເຮັດບຸນມື້ໃດເນາະ ເພາະປະຕິທິນກໍບໍ່ມີເດ້. ແຕ່ຊ່ວງນັ້ນພັດຖືກລາພັກປະຈຳປີພໍດີ ລາພັກວຽກ ບັງເອີນໄປເຄຍເຟສເຫັນວ່າບຸນວັດພະບາດໂພນສັນ. ໂອ້ໂຫ ມັນແບບຊ່າງບັງເອີນ ແລະກະເໝາະເຈາະກັບຊ່ວງເວລາທີ່ເຮົາພັກວຽກ ແລະກະຊ່ວງເວລາທີ່ເຮົາເກັບມວນສານພໍດີ ແລະກະຄວາມຕັ້ງໃຈຂອງເຮົາກໍຄື ຕ້ອງໄປເອົາດອກໄມ້ທູບທຽນທີ່ວັດພະບາດໂພນສັນນີ້ໃຫ້ໄດ້ເນາະ. ມື້ນັ້ນເປັນມື້ 15 ຄ່ຳ ມື້ສຸດທ້າຍພໍດີ ກໍເລີຍຕັດສິນໃຈນັ່ງລົດໂດຍສານຈາກວຽງນີ້ແຫຼະໄປເນາະ ຈາກວຽງໄປນະຄອນຫຼວງ ໄປວັດພະບາດໂພນສັນ. ໄປຮອດກໍພໍດີໄປກາບພະທາດເນາະ ແລ້ວກະກາບຮອຍພະບາດ ກາບພະພຸດທະຮູບຕ່າງໆ ພາຍໃນວັດ ແລ້ວກະຂໍອະທິຖານຈິດເນາະ ເອົາດອກໄມ້ທູບທຽນຂອງວັດພະບາດໂພນສັນເນາະ ຂໍບາລະມີພໍ່ແມ່ຄູບາອາຈານ ພໍ່ແມ່ເພົ້າ ພໍ່ແມ່ສີທັດເນາະ ຍາທ່ານທະວິນເນາະ ທີ່ເຄີຍເປັນເຈົ້າອະທິການວັດພະບາດໂພນສັນນີ້ເນາະ ເພື່ອນຳເອົາມວນສານນີ້ໄປສ້າງພະພຸດໂທເນາະ ຕາມຄວາມມຸ່ງມາດປາດຖະໜາເນາະ. ກໍເລີຍວ່າ ແລະ ຫຼັງຈາກນັ້ນກະເລາະເກັບເອົາມວນສານແຕ່ລະສະຖານທີ່ຕ່າງໆ ບໍ່ວ່າຈະເປັນຕົວພະທາດເນາະ ແລ້ວກະ ບ່ອນຮອຍພະບາດ ແລ້ວກະບ່ອນພະ ແລ້ວກະບ່ອນໃນສິມເກົ່າເນາະ ແລ້ວກະບ່ອນທີ່ເພິ່ນນຳໄປໄວ້ຮູບເໝືອນຂອງພໍ່ແມ່ເພົ້າ ພໍ່ແມ່ສີທັດ ພໍ່ແມ່ທະວິນເນາະ ພໍ່ແມ່ນັ້ນແຫຼະເນາະ ຢູ່ທີ່ເປັນບ່ອນທີ່ເພິ່ນສ້າງໄວ້ເປັນອະນຸສອນຫັ້ນ ກໍໄດ້ໄປຂໍຢູ່ຫັ້ນເນາະ. ແຕ່ວ່າທີ່ພີກທີ່ສຸດເນາະ ຂອງວັດພະບາດໂພນຊັນນີ້ກໍຄື ຕອນທີ່ເຮົາຍ່າງອ້ອມເບິ່ງສະຖານທີ່ວັດນະ ເຮົາໄປເຫັນກະເບື້ອງມຸງຫຼັງຄາສິມເນາະ ເປັນກະເບື້ອງດິນຂໍສະໄໝບູຮານເນາະ ທີ່ມັນເກົ່າແລ້ວ ແຕກຫັກແລ້ວເນາະ ທີ່ເພິ່ນເອົາມາກອງໄວ້ຢູ່ບ່ອນອ້ອມທີ່ມີພະທາດນະເນາະ ເປັນກະເບື້ອງທີ່ແຕກຫັກ ກໍເລີຍວ່າ ດຽວເຮົາຂຶ້ນຮູບໃຫ້ເບິ່ງເນາະ ກໍເລີຍວ່າຂໍອະທິຖານຈິດເອົາກະເບື້ອງນີ້ຂອງສະໄໝບູຮານໄປເປັນມວນສານສຳຄັນໃນຄັ້ງນີ້ນຳເນາະ. ອັນນີ້ເປັນເລື່ອງໜຶ່ງເນາະ ກ່ຽວກັບດອກໄມ້ທູບທຽນເນາະ. ແລ້ວຕໍ່ມາໂຕກ່ຽວກັບມວນສານນີ້ ສິ່ງທີ່ສຳຄັນທີ່ສຸດກໍຄືໃບໂພ. ເຮົາສ້າງພະພຸດໂທແມ່ນບໍ່? ເຮົາສ້າງພະພຸດໂທປາງຕັດສະຮູ້ທຳ ເຮົານີ້ຄິດໄປເລີຍວ່າເຮົາຢາກໄດ້ໃບໂພຕົ້ນທີ່ພະພຸດທະເຈົ້າຕັດສະຮູ້ຢູ່ປະເທດອິນເດຍເນາະ. ແຕ່ບັນຫາຄືເຮົາຈະເອົາມາໄດ້ຈັ່ງໃດ? ເຮົາບໍ່ຮູ້ຈັກໃຜ. ບັນຫາມັນເນາະ ເຮົາກໍບໍ່ເຄີຍໄປປະເທດອິນເດຍອີກ ກໍເລີຍວ່າຊັ້ນເນາະ ທະລິກເນາະ ຖ້າຫາກບຸນບາລະມີຮອດ ບາລະມີເຖິງກໍຂໍໃຫ້ໄດ້ເນາະ ແຕ່ບໍ່ຮູ້ຊິໄດ້ດ້ວຍວິທີໃດກໍບໍ່ຮູ້ ອັນນັ້ນກໍບໍ່ຮູ້ເລີຍເນາະ. ຊັ້ນກໍຂໍ ຖ້າບໍ່ໄດ້ຕົ້ນໂພຕົ້ນນັ້ນເນາະ ຂໍເປັນຕົ້ນໂພວັດເວີນໄຊເນາະ ວັດເວີນໄຊ ຍາທ່ານໃຫຍ່ສົມເດັດລຸນ ຫຼື ຫຼວງປູ່ສົມເດັດລຸນ ວັດເວີນໄຊເນາະ. ຕອນນັ້ນເຮົາກໍປະກາດເດ້ ປະກາດຢູ່ເຟສນັ້ນແຫຼະວ່າ ທ່ານໃດຢູ່ເຂດວັດເວີນໄຊເນາະ ຫຼືວ່າວັດສົມເດັດລຸນຫັ້ນ ຕິດຕໍ່ຫາຂ້າພະເຈົ້າແດ່ເນາະ ເພາະຢາກໄດ້ໃບໂພເນາະ ມາເປັນວັດຖຸໃນການສ້າງ ມວນສານໃນການສ້າງວັດຖຸມຸງຄຸນນີ້. ແຕ່ກໍບໍ່ມີທ່ານໃດຕິດຕໍ່ມາເນາະ ມີທ່ານໜຶ່ງເນາະ ແຕ່ວ່າເພິ່ນກໍວ່າເພິ່ນບໍ່ໄດ້ລົງເມືອບ້ານ. ແຕ່ເຮົາກໍຄິດໄປຄິດມາ ເອະ ຈະເຊື່ອໃຈແນວໃດເນາະ ສົມມຸດວ່າມີຄົນຈະເອົາໃບໂພນີ້ໃຫ້ແທ້ເນາະ ເຮົາຈະເຊື່ອໃຈໄດ້ວ່າເປັນໃບໂພຂອງຕົ້ນນັ້ນ ເພາະເຮົາກໍບໍ່ໄດ້ລົງໄປເອົາດ້ວຍຕົວເອງເດ້. ກໍເລີຍວ່າ ກໍເລີຍລະຄວາມນັ້ນໄປເນາະ ແຕ່ກໍຝັນເດ້ ກັບມາບັດນີ້ມາຝັນ ບັດນີ້ມານອນແລ້ວຝັນ ເປັນນຳຄິດຫຼາຍບໍ່ຈັກ ຫຼືວ່າເປັນປາຕິຫານບໍ່ແນ່ໃຈ. ຝັນວ່າກັບເມືອບ້ານເນາະ ບ້ານຕົວເອງນີ້ແຫຼະ ໄດ້ເຂົ້າໄປກາບຍາຄູຢູ່ວັດເນາະ ຍາຄູຢູ່ວັດບ້ານຂອງຂ້າພະເຈົ້າແຫຼະ ກໍກາບເພິ່ນວ່າ ຂໍເອົາຕົ້ນໂພຕົ້ນນີ້ ໃບໂພຕົ້ນນີ້ເນາະ ໄປເປັນມວນສານໃນການສ້າງພະເນາະ. ເຊິ່ງໃນຄວາມຝັນຍາຄູເພິ່ນກະເມດຕາເນາະ ໃຫ້ວ່າ ໄປເອົາໂລດເນາະ ເກັບເອົາໂລດເນາະ ໃນຄວາມຝັນເນາະ. ເຊິ່ງມັນບັງເອີນ ບັງເອີນເນາະ ບັງເອີນທີ່ວ່າ ຕອນຍັງນ້ອຍນະເນາະ ຕອນຍັງນ້ອຍ ຕອນທີ່ຍາພໍ່ອົງເກົ່າທີ່ຢູ່ເນາະ ເຮົາເຫັນຍາພໍ່ເພິ່ນປູກຕົ້ນໂພຕົ້ນນັ້ນເນາະ. ມັນມີຕົ້ນໂພເກົ່າຕົ້ນໜຶ່ງແລ້ວ ແລ້ວມີອີກຕົ້ນໜຶ່ງທີ່ຍາພໍ່ເພິ່ນປູກໃໝ່ເນາະ ເຊິ່ງຕົ້ນນັ້ນເຮົາເຫັນກັບຕາເລີຍຕອນທີ່ຍາພໍ່ປູກ ກ່ອນທີ່ເພິ່ນຈະປູກ ເພິ່ນເອົາເຄື່ອງຂອງຫຼາຍຢ່າງເນາະ ໄປໃສ່ເງົາຕົ້ນໂພຕົ້ນນັ້ນ ແລ້ວກໍເອົາຕົ້ນໂພປູກທັບ. ມັນບັງເອີນເຮົາໄປຝັນເຫັນວ່າ ຝັນວ່າເຮົາໄປຂໍເອົາຕົ້ນໂພຈາກຕົ້ນນັ້ນມາສ້າງພະ ແລ້ວມື້ຕໍ່ມາມີໂອກາດໄດ້ລົງໄປບ້ານ ກໍໄປເນາະ ໄປຫາຄູບາ ກໍໄປຖວາຍນ້ຳ ຖວາຍປັດໄຈຫັ້ນແຫຼະ ແລ້ວກໍເລີຍເລົ່າຄວາມຝັນໃຫ້ຄູບາຟັງ ແລ້ວກໍເລີຍຂໍເພິ່ນວ່າ ຕອນນີ້ຊິສ້າງພະເນາະ ຂໍໃບໂພເພື່ອໄປສ້າງພະ. ຍາຄູກໍເລີຍວ່າ ໄດ້ ໄປເກັບເອົາເລີຍເນາະ ກໍເລີຍໄດ້ໄປຕາມເອົາຕາມຄວາມຝັນເລີຍເນາະ ເອົາມາເກົ້າໃບເນາະ ໃບໂພ ໃບທີ່ຫຼົ່ນແລ້ວເນາະ ເຮົາຈະບໍ່ໄດ້ເອົາຕົ້ນ ໃບທີ່ຫຼົ່ນລົງມາ ເຮົາຈະເອົາໃບນັ້ນເນາະ ມາເກົ້າໃບ ກໍເລີຍ ກໍໄດ້ດອກໄມ້ທູບທຽນຈາກວັດຫັ້ນນຳສ່ວນໜຶ່ງເນາະ. ແລ້ວບັດນີ້ຍັງບໍ່ພໍໄດ໋ ເລື່ອງໃບໂພນີ້ ເຮົາເຄີຍອະທິຖານວ່າເຮົາຢາກໄດ້ໃບໂພເນາະ ຕົ້ນທີ່ພະພຸດທະເຈົ້າຕັດສະຮູ້ເນາະ ມື້ນັ້ນເນາະ. ມັນກໍເປັນຄວາມບັງເອີນອີກເດ້ ຫຼັງຈາກມີຄວາມຄິດຢູ່ ຫຼັງຈາກນັ້ນມາກໍລືມໄປເນາະ ລືມໄປ. ແລ້ວມື້ນັ້ນບັງເອີນມາກິນເຂົ້າ ແລ້ວມາເຈີອ້າຍຮັກຜູ້ໜຶ່ງເນາະ ອ້າຍຮັກຜູ້ໜຶ່ງ ອ້າຍຮັກຜູ້ນັ້ນກໍລົມເລື່ອງພະເຄື່ອງນີ້ແຫຼະ ລົມໄປລົມມາ ເພິ່ນກໍມັກໄປທ່ຽວຕ່າງປະເທດເດ້ ຜູ້ນັ້ນເພິ່ນກໍມັກໄປທ່ຽວຕ່າງປະເທດ ກໍເລີຍວ່າ ເຮົາກໍເລີຍວ່າເນາະ ປັດຈຸບັນນີ້ເຮົາກຳລັງສ້າງພະເນາະ ແຕ່ວ່າກຳລັງເກັບມວນສານຢູ່ເນາະ ຖ້າຫາກວ່າອ້າຍໄດ້ໄປທ່ຽວອີກເນາະ ບ່ອນນັ້ນຫັ້ນນະ ແມ່ນຫາເອົາໃບໂພມາຝາກແດ່ເດີເນາະ ຊິມາເປັນມວນສານສ້າງພະ ໃບໂພຕົ້ນນັ້ນ. ອ້າຍເພິ່ນລະວ່າ ອັນ ນ້ອງຢາກໄດ້ຫວາເນາະ ຖ້ານ້ອງຢາກໄດ້ ອ້າຍຊິເອົາໃຫ້ ນຳອ້າຍກໍມີຕອນນີ້ນະ ວ່າຊັ້ນ. ໂອ້ ກໍເລີຍວ່າ ແມ່ນແທ້ບໍ່ເນາະ ເພິ່ນກໍວ່າ ບໍ່ແມ່ນຈັ່ງໃດ ເພິ່ນວ່າ ເພິ່ນເອົາຮູບໃຫ້ເບິ່ງ ເພິ່ນຫາໄປທ່ຽວມາເນາະ ໄປທ່ຽວອິນເດຍມາເນາະ ເພິ່ນກໍເອົາຮູບໃຫ້ເບິ່ງເນາະ ໃບໂພກໍຢູ່ນຳເພິ່ນຫັ້ນ ເພິ່ນວ່າ ມື້ອື່ນມາເອົາເດີ ເພິ່ນວ່າ. ມັນເປັນແບບເລື່ອງທີ່ແບບມັນຄິດແລ້ວມັນໄດ້ຫັ້ນນະເນາະ ບໍ່ໜ້າເຊື່ອວ່າຈະໄດ້ໃບໂພ ແລ້ວກໍເປັນໃບໂພທີ່ເຮົາສາມາດເຊື່ອຖືໄດ້ວ່າມາຈາກຕົ້ນນັ້ນແທ້ເນາະ. ອັນນີ້ເປັນເລື່ອງທີ່ແບບເຫຼືອເຊື່ອເນາະ. ຫຼັງຈາກທີ່ເຮົາໂພສໃບໂພລົງໃນການສ້າງມວນສານ ກໍມີອ້າຍນ້ອງຜູ້ໜຶ່ງເນາະ ຢູ່ໃນວົງການພະເຄື່ອງ ເພິ່ນກໍຢາກປະກອບສ່ວນ ເພິ່ນວ່າເພິ່ນມີດິນສີ່ສັງເວ. ອັນນີ້ກໍເປັນເລື່ອງທີ່ແບບເໜືອຄວາມຄາດໝາຍ. ດິນສີ່ສັງເວນີ້ເພິ່ນໄດ້ມາຈາກຄູບາອາຈານທີ່ເພິ່ນໄປປະເທດອິນເດຍມາເນາະ ກໍຄືບ່ອນດິນອັນທີໜຶ່ງ ກໍຄືບ່ອນທີ່ພະພຸດທະເຈົ້າປະສູດ ບ່ອນທີ່ພະພຸດທະເຈົ້າຕັດສະຮູ້ທຳເນາະ ແລະກະບ່ອນທີ່ພະພຸດທະເຈົ້າສະແດງທຳເປັນຄັ້ງທຳອິດເນາະ ແລະກະບ່ອນທີ່ພະພຸດທະເຈົ້າປະລິນິບພານ ດິນສີ່ສັງເວເພິ່ນວ່າເນາະ ກໍເລີຍໄດ້ດິນຈາກປະເທດອິນເດຍນັ້ນມາເປັນມວນສານອີກເນາະ ແລະຫຼາຍໆມວນສານທີ່ເປັນຂອງພໍ່ແມ່ຄູບາອາຈານ ບໍ່ວ່າຈະເປັນພະຜົງ ແລະກະຫວ່ານຢາຕ່າງໆ ຫວ່ານ 108 ແລະກະແຮ່ທາດກາຍະສິດຜົວຄວາຍ ພະປິດຕາ ແຮ່ເຫຼັກໄຫຼເນາະ ທີ່ເປັນມວນສານ ໄປເບິ່ງຢູ່ຣີວິວເນາະ ໄປເບິ່ງຄືນເນາະ ຢ້ຳວ່າໄປເບິ່ງຄືນເນາະ. ອັນນີ້ປະຫວັດການເກັບມວນສານເດ້ເນາະ ມີປະຫວັດທີ່ແບບວ່າອັນໃດທີ່ແບບເຫຼືອເຊື່ອນະ ມີເນາະ. ຫຼັງຈາກເຮົາເກັບມວນສານແລ້ວ ບາດນີ້ມາເວົ້າເຖິງເລື່ອງຫຼອດຄາຖາເນາະ ຫຼອດຄາຖາທີ່ແບບທີ່ແອັດຫ້ອຍຢູ່ນີ້ເນາະ ກັບພະພຸດໂທແບບນີ້ ເຫັນບໍ່? ຫຼອດຄາຖາ ເຮົາກໍມາເຮັດຫຼອດຄາຖາບາດນີ້. ຫຼອດຄາຖານີ້ບອກເລີຍວ່າເປັນອັນໃດທີ່ເຮັດຍາກເນາະ ເຮັດບໍ່ໄດ້ງ່າຍເນາະ ໃຊ້ຄວາມພະຍາຍາມ ໃຊ້ຄວາມປານີດເນາະ. ຫຼອດຄາຖາທຸກຫຼອດນີ້ ຂ້າພະເຈົ້າເປັນຄົນຖັກເອງກັບມືເນາະ ຖັກໄປກັບມືເລີຍເນາະ. ຫຼອດຄາຖານີ້ຖືວ່າເປັນອັນທີ່ມີຄຸນຄ່າອີກອັນໜຶ່ງເນາະ. ພໍ່ແມ່ຄູບາອາຈານເມດຕາຈານໃຫ້ດ້ວຍມືແລ້ວ ເຮົາມາຖັກຫຼອດຄາຖາ. ຫຼອດຄາຖານີ້ ເຮົາກໍມີເດ້ ເຮົາໄປເບິ່ງ ກໍເບິ່ງຣີວິວຢູ່ຢູທູບຢູ່ຫຍັງຫັ້ນແຫຼະເນາະ ທີ່ເພື່ອນບ້ານເພິ່ນເຮັດໄວ້ ກໍຄືເຂົາເຈົ້າໃຊ້ເຊືອກທຽນແມ່ນບໍ່ ໃນການຖັກຫຼອດຄາຖາ ນິຍົມກັນໃຊ້ເຊືອກທຽນ. ເຮົາໄປຊອກຊື້ເຊືອກທຽນນີ້ສອງຮອບບໍ່ໄດ້ ບໍ່ໄດ້ແນວໃດເນາະ. ໄປເລາະຕະຫຼາດເຊົ້າ ເລາະຕະຫຼາດເຊົ້າ ໄປບ່ອນຮ້ານຂາຍຜ້າໄໝ ບ່ອນເຊືອກຖັກ ເຊືອກຫຍັງຕ່າງໆນີ້ນະ ທ່ານເຊື່ອບໍ່ ເຊືອກທຽນກ້ອນນ້ອຍໆນີ້ນະ ລາຄາ 40-50 ພັນ ຍາວ ໂອ້ຍ ຈັກແມັດໜຶ່ງເນາະ ກ້ອນນ້ອຍໆເນາະ. ບັດນີ້ເຮົາມາຄິດເບິ່ງເນາະ ເຮົາຖັກຫຼອດຄາຖານີ້ນະ ຫຼອດໜຶ່ງໃຊ້ເຊືອກນີ້ຈັກແມັດເນາະ ໂອ້ 10 ກວ່າແມັດ ຫຼືຫຼາຍກວ່າຫັ້ນເນາະ ກວ່າຈະໄດ້. ບັດນີ້ຖ້າໄປຊື້ຫຼອດນ້ອຍໆຫັ້ນນະ ຈັ່ງໃດກໍບໍ່ພໍແນ່ນອນ 99 ຫຼອດ ທ່ານຄິດເບິ່ງ. ບັດນີ້ໄປຊອກຊື້ກ້ອນໃຫຍ່ໆເນາະ ທີ່ເຂົາສັ່ງຢູ່ໄທຢູ່ຫຍັງຫັ້ນນະ ກະແພງ ມູນຄ່າສູງເດ້ ເຊືອກທຽນນີ້. ສະນັ້ນ ຄິດວ່າໜ້າຈະບໍ່ຄຸ້ມເນາະ ຖ້າຕົ້ນທຶນສູງມາເປີດນີ້ກໍຕ້ອງສູງແນ່ນອນເນາະ ລາຄາ. ຊິໃຊ້ຈັກກໍ ກໍໃຫຍ່ໆ ກໍລະ 600 ກວ່າບາດເນາະ 600 ກວ່າບາດ ຍາວປະມານ 1000 ແມັດ ປະມານນັ້ນ. ແຕ່ວ່າຫຼອດຄາຖາ 99 ຫຼອດນີ້ກາຍແນ່ນອນ ເຮົາຄິດເບິ່ງແລ້ວບໍ່ຕ່ຳກວ່າຫຼາຍກໍເນາະ ແລ້ວກໍຫາຊື້ຍາກ ຕ້ອງໄດ້ສັ່ງອີກ ຕ້ອງໄດ້ລໍຖ້າອີກ. ເຮົາໄປທຳອິດໄປຕະຫຼາດເຊົ້າບໍ່ມີ ໄປຕະຫຼາດຂົວດິນກໍບໍ່ມີອີກ. ໂອ້ ຊອກເຊືອກທີ່ໃກ້ຄຽງບາດນີ້ ເຊືອກທີ່ໃກ້ຄຽງກໍບໍ່ມີອີກ ເຊືອກທີ່ໃກ້ຄຽງນະ. ອັນນັ້ນຄັ້ງທີໜຶ່ງເນາະ ຄັ້ງທີໜຶ່ງໃນການໄປຊອກຊື້. ບາດນີ້ຄັ້ງທີສອງ ບາດນີ້ຮູ້ສຶກວ່າໜ້າຈະເປັນຍາວໆບໍ່? ດຽວເຮົາຈະປັບໃໝ່ເດີ. ຫຼັງຈາກໄປຊອກຊື້ເຊືອກທຽນຢູ່ຕະຫຼາດເຊົ້າບໍ່ມີເນາະ ແລ້ວກໍໄປຊອກຕະຫຼາດຂົວດິນກໍບໍ່ມີ ຍັງບໍ່ຍອມແພ້ເດ້ ສຳລັບເຊືອກຖັກຫຼອດຄາຖານີ້. ໄປຕະຫຼາດເຊົ້າອີກຮອບທີສອງເນາະ ໄປຮອບທີສອງ ໄປຊອກເຊືອກທີ່ໃກ້ຄຽງນັ້ນແຫຼະ ແບບທີ່ເຮົາຕ້ອງການກໍບໍ່ມີ ໄປຊອກເຊືອກອັນອື່ນມາຖັກກໍບໍ່ມີ ໄປຊອກເຊືອກອັນອື່ນມາຖັກລອງເບິ່ງກໍບໍ່ໄດ້ຕາມສະເປັກທີ່ຕ້ອງການ. ສຸດທ້າຍກໍຍ້ອນມາຄິດເຖິງຄຳຂອງປູ່ສຸວັນຄຳເນາະ ສຸດທ້າຍເດ້ ປູ່ເພິ່ນເຮັດໃຫ້ງ່າຍໆເນາະ ເຮັດໃຫ້ງ່າຍໆ ເປັນຫຍັງເຮົາຕ້ອງຊອກຫາແນວຍາກເນາະ? ເຮົາກໍຊອກຫາແນມເບິ່ງຂອງທີ່ຢູ່ໃກ້ໂຕເຮົາວ່າອັນໃດເຮັດໄດ້ເນາະ ກໍເລີຍເຮັດຕາມເຈດຕະນາຂອງເພິ່ນ. ປູ່ເຮັດງ່າຍ ເຮົາກໍເຮັດງ່າຍ ສຸດທ້າຍກໍງ່າຍອີ່ຫຼີ ໃນການໄດ້ເຊືອກມາຕາມທີ່ຕ້ອງການ ແລ້ວກໍມາຖັກສຳເລັດເນາະ. ສຳລັບຫຼອດຄາຖານີ້ ແມ່ນທຸກຫຼອດແມ່ນອຸດມວນສານເດີທຸກທ່ານເດີ ອຸດມວນສານເນາະ ມວນສານດຽວກັບທີ່ສ້າງພະພຸດໂທນີ້ ອັນດຽວເລີຍ ມາອຸດໃສ່ເຕັມຫຼອດ ເຕັມຫຼອດ ທຸກຫຼອດເລີຍ. ເປັນ ຄັນຊິເວົ້າໄດ້ລະແມ່ນຄັ້ງແລກຂອງວົງການບ້ານເຮົາເລີຍເນາະ ທີ່ສ້າງຫຼອດຄາຖາແລ້ວຖັກດ້ວຍເຊືອກ ແລະ ອຸດມວນສານພຸດທະຄຸນເນາະ. ສັກເຊືອກແບບບູຮານເນາະ ລາຍສານຈະເປັນລາຍສານແບບບູຮານເນາະເຈົ້າ ສຳລັບຫຼອດຄາຖາ. ແລ້ວບັດນີ້ມາເທື່ອສຸດທ້າຍເນາະ ເທື່ອສຸດທ້າຍໃນ ຫຼັງຈາກສ້າງສຳເລັດແລ້ວເບິດແລ້ວເນາະ ຮອດມື້ປຸກເສກບາດນີ້ນະ ອັນນີ້ທີ່ສຳຄັນທີ່ສຸດເລີຍ ມີປາຕິຫານເລີຍ ມື້ປຸກເສກເນາະ. ມື້ປຸກເສກນີ້ ກ່ອນທີ່ຈະປຸກເສກເນາະ ເວົ້າເລື່ອງສ້າງພະເນາະ ພະນີ້ເຮົາເຮັດຢູ່ໂຮງງານທີ່ປະເທດໄທເນາະ. ທຳອິດນີ້ຄິດວ່າຈະເອົາຊ່າງຢູ່ລາວເນາະ ປ້ຳຢູ່ລາວ ເຮັດຢູ່ລາວ ແຕ່ບໍ່ມີເນາະ ບໍ່ມີນາຍຊ່າງ ຊອກເບິດແລ້ວເນາະ ບໍ່ມີບ່ອນເຮັດ ບໍ່ມີບ່ອນສ້າງ ເພາະວ່າເຄື່ອງມື ໄມ້ເຄື່ອງມືເຮົາບໍ່ມີເນາະ. ຊັ້ນກໍເລີຍໄປຣີວິວ ໄປຊອກຄົ້ນຫາຢູ່ນຳໄທ ນຳເພຈຂອງໂຮງງານໄທ ກໍໄປເຈີໂຮງງານໜຶ່ງທີ່ຖືກໃຈທີ່ສຸດເນາະ ເພາະວ່າເພິ່ນສ້າງພະອອກມາແບບບໍ່ຄືໃຜເລີຍ ບໍ່ຄືພະຜົງລຸ້ນໃດຢູ່ໃນໄທເລີຍເນາະ ຖືວ່າເປັນເອກະລັກຫຼາຍເນາະ. ກໍເລີຍຕັດສິນໃຈເລືອກເອົາໃຊ້ບໍລິການໂຮງງານນັ້ນ ຖືວ່າເປັນເອົາໂຮງງານທີ່ດີທີ່ສຸດເນາະ ໂຮງງານທີ່ດີທີ່ສຸດຂອງໄທອີກໂຮງງານໜຶ່ງເລີຍກໍວ່າໄດ້ເນາະ. ແລະ ເນື້ອຫາມວນສານພະທີ່ເພິ່ນສ້າງອອກມານີ້ກໍເປັນເອກະລັກເນາະ ບໍ່ຄືພະຜົງລຸ້ນຕ່າງໆທີ່ທ່ານເຄີຍເຫັນເນາະ. ຖ້າທ່ານໄດ້ພະພຸດໂທໄປແລ້ວໄປສ່ອງລົງກ້ອງເບິ່ງ ທ່ານຈະຮູ້ວ່າເນື້ອຫາມວນສານ ກຳມະວິທີໃນການສ້າງບໍ່ຄືໃຜເນາະ ເນື້ອພະ ໂດຍສະເພາະເນື້ອພະບໍ່ຄືໃຜເນາະ ເປັນເອກະລັກເລີຍເນາະເຈົ້າ. ແລະ ຢູ່ລາວເຮົາບໍ່ເຄີຍມີ ບໍ່ເຄີຍມີ ເປັນເນື້ອທີ່ບໍ່ຄືໝູ່ເນາະ ເປັນເນື້ອທີ່ບໍ່ຄືໝູ່. ການປະສົມເນື້ອ ການປະສົມມວນສານ ປ້ຳອອກມາຈະເປັນແບບມີເອກະລັກສະເພາະນະເຈົ້າ. ລອງໄປສ່ອງເບິ່ງເດີ ທ່ານໃດທີ່ມີພະພຸດໂທເນາະ ໄປສ່ອງເບິ່ງ ແລ້ວກໍໄປສ່ອງເບິ່ງພະຜົງລຸ້ນອື່ນເນາະ ຈະບໍ່ຄືກັນເນາະ. ແລ້ວເນາະ ກ່ອນຈະປຸກເສກບັດນີ້ ເຮົາສ້າງພະພຸດໂທແມ່ນບໍ່? ປາງຂັດສະມາທິ ນັ່ງໃຕ້ຕົ້ນໂພ ຕັດສະລຸທຳ. ວາລະໃນການປຸກເສກນີ້ ມີແຕ່ວາລະດຽວເທົ່ານັ້ນ ກໍຄືວັນວິສາຂະບູຊາເນາະ ເຊິ່ງເປັນມື້ທີ່ມີຄວາມໝາຍທີ່ສຸດໃນທາງພຸດທະສາສະໜາ ກໍຄືມື້ທີ່ພະພຸດທະເຈົ້າຕັດສະຮູ້ທຳ ຮູ້ແຈ້ງເຫັນຈິງ ຮູ້ທຸກຢ່າງເນາະ. ເປັນມື້ທີ່ພະພຸດທະເຈົ້າກົງກັນສາມວາລະເນາະ ມື້ວັນວິສາຂະບູຊານີ້ນະ ວັນສິນ 15 ຄ່ຳ ເດືອນ 6 ເພັງເນາະ. ໜຶ່ງ ເປັນວັນກົງກັບມື້ວັນທີ່ພະພຸດທະເຈົ້າປະສູດເນາະ ຫຼືວ່າເກີດ ແລະກະສອງ ເປັນມື້ພະພຸດທະເຈົ້າຕັດສະຮູ້ທຳ ຮູ້ແຈ້ງເຫັນຈິງ ແລະ ສາມ ກົງກັບມື້ທີ່ພະພຸດທະເຈົ້າເຂົ້າສູ່ປະລິນິບພານເນາະ. ສາມມື້ ສາມເຫດການເນາະ ໃນວັນວິສາຂະບູຊາ. ສະນັ້ນ ພະພຸດໂທກໍເລີຍເລືອກເອົາວັນວິສາຂະບູຊາເປັນມື້ພຸດທາພິເສກເນາະ ເປັນເລີກງາມຍາມດີນະເຈົ້າ. ແຕ່ວ່າການຈັດສ້າງ ການຈະໄດ້ມື້ນີ້ນີ້ ບໍ່ແມ່ນເລື່ອງທຳມະດາ ບອກເລີຍວ່າ ບັດນີ້ພະເຮົາເລີ່ມສ້າງມາແລ້ວ ຕັ້ງແຕ່ປະມານຊ່ວງເດືອນ 3 ເນາະ ເຮົາສ້າງພະ ພໍເດືອນ 5 ກໍເຮົາມີເວລາ 2 ເດືອນໃນການສ້າງພະເນາະ. ໂຮງງານເພິ່ນກໍເຕັມທີ່ກັບເຮົາເນາະ ເຮົາກຳນົດມື້ໃຫ້ເພິ່ນວ່າເຮົາຈະປຸກເສກມື້ນີ້ ເພິ່ນກໍພະຍາຍາມເລັ່ງເຕັມທີ່ ເຮົາກໍເລັ່ງກັບໂຮງງານເຕັມທີ່ເນາະ. ສະນັ້ນພະບາງເນື້ອອາດຈະບໍ່ແຫ້ງດີເນາະ ເວລາທ່ານໄດ້ໄປ ອາດຈະມີ ເຂົາເອີ້ນວ່າບໍ່ແຫ້ງ ເພາະພະບໍ່ແຫ້ງແລ້ວຈະເຮັດໃຫ້ການດັນມວນສານອອກມາ ບາງອົງຈະມີເນາະ ບາງອົງກໍບໍ່ມີ ບາງອົງກໍມີເນາະ ເປັນທຳມະຊາດຂອງພະລຸ້ນນີ້ເດີ ເພາະວ່າການສ້າງເຮົາມີເວລາຈຳກັດ ເຮັດໃຫ້ພະບໍ່ມີເວລາເຊັດໂຕຫຼາຍເນາະ ກໍເລີຍເຮັດໃຫ້ບໍ່ແຫ້ງດີ. ຄັນຊິເວົ້າແລ້ວ ການສ້າງພະເກືອບບໍ່ທັນເດ້ ເກືອບບໍ່ທັນມື້ປຸກເສກເນາະ. ຄວາມໃນໃຈຂອງເຮົາແມ່ນຢາກໃຫ້ທັນກັບວັນວິສາຂະບູຊາ. ຖ້າຫາກບໍ່ທັນປີນີ້ ປີ 2025 ນະ ຕ້ອງເລື່ອນໄປເປັນປີ 2026 ກໍຄືກົງກັບປີນີ້ 2026 ຈຶ່ງຈະໄດ້ປຸກເສກ. ຄວາມຕັ້ງໃຈເຮົາແບບນັ້ນ ມີແຕ່ມື້ດຽວເທົ່ານັ້ນ ເພາະພະພຸດໂທເປັນພະທີ່ທັງແບບ ແລະ ທັງຈຸດປະສົງແມ່ນແນໃສ່ກ່ຽວກັບມື້ທີ່ພະພຸດທະເຈົ້າຕັດສະຮູ້. ເຮົາກໍເລີຍວ່າເນັ້ນເອົາມື້ນັ້ນເປັນທີ່ສຳຄັນ. ຖ້າບໍ່ໄດ້ມື້ນັ້ນກໍຄືຕ້ອງລໍຖ້າປີໜ້າ ຄືປີ 2026 ປີນີ້. ສະນັ້ນ ເຮົາກໍພະຍາຍາມເລັ່ງໂຮງງານ, ໂຮງງານມັນກໍເລັ່ງໃຫ້ເຮົາເຕັມທີ່, ຕ້ອງຂອບໃຈໂຮງງານຫຼາຍໆເນາະ ທີ່ຊ່ວຍເລັ່ງ. ເກືອບບໍ່ທັນ. ຮູ້ບໍ່ວ່າເກືອບຈະບໍ່ທັນແລ້ວເນາະ. ພະຝາກມາຮອດລາວ ມື້ນັ້ນຈື່ໄດ້ຢູ່ເນາະ ຖືກວັນທີ 11 ເດືອນ 5 ປີ 2025 ກົງກັບວັນອາທິດ. ພະຝາກມາຮອດລາວຕອນແລງວັນເສົາ. ມື້ອື່ນເປັນວັນອາທິດ ມື້ພຸດເສກ ມື້ພຸດທາພິເສກ. ທ່ານຄິດເບິ່ງ ພະເກືອບຈະບໍ່ຮອດລາວແລ້ວເນາະ. ຖ້າບໍ່ຮອດລາວນີ້ກໍຄືບໍ່ໄດ້ປຸກເສກແທ້ໆ ເພາະຄັນຮອດວັນອາທິດຈັ່ງໃດກໍບໍ່ທັນແນ່ນອນເນາະ. ສະນັ້ນ ວັນເສົາມາຮອດຕອນແລງ. ແຕ່ວ່າກ່ອນທີ່ເຮົາຈະໄປຫາເລີກງາມຍາມດີມື້ປຸກເສກກໍຄືເນາະ ຊ່ວງນັ້ນເນາະ ຊ່ວງນັ້ນ ໂອ້ໂຫ ບອກເລີຍວ່າທາງວັດກໍມີປະເດັນດຣາມາຫຼາຍຢ່າງເນາະ. ປະເດັນດຣາມາກໍຄື ໃນທີ່ນີ້ກໍຄືວ່າ ກໍມີລູກສິດຫຼາຍໆທ່ານນັ້ນແຫຼະ ແອບອ້າງໃນການຈັດສ້າງວັດຖຸມຸງຄຸນຂອງເພິ່ນຊ່ວງນັ້ນ ກໍຖືວ່າເປັນຂ່າວໃຫຍ່ເນາະ. ສະນັ້ນທາງວັດເພິ່ນກໍເລີຍ ຊ່ວງນັ້ນກໍເລີຍວ່າບໍ່ຮັບກິດນິມົນໃນການ ຫຼືວ່າບໍ່ຮັບເມດຕາປຸກເສກໃຫ້ພະທຸກລຸ້ນນັ້ນແຫຼະເນາະ ເພື່ອຕັດບັນຫາຫັ້ນແຫຼະ. ເຮົາກໍເຂົ້າໃຈໃນຈຸດນັ້ນເນາະ. ເຮົາກໍຄິດຢູ່ ຕອນທີ່ເຮົາຈະໄປຂໍອະນຸຍາດ ເຮົາກໍຄິດຢູ່ ເມື່ອມັນເຈີບັນຫາແບບນີ້ ເຮັດຈັ່ງໃດເຮົາຈະໄດ້ປຸກເສກເນາະ. ນີ້ຄືປາຕິຫານອີກອັນໜຶ່ງທີ່ຂ້າພະເຈົ້າເຈີເນາະ ກໍຄືພະກະມາຮອດຊ້າ ຮູບກໍບໍ່ທັນໄດ້ຖ່າຍ ໂປສເຕີກໍບໍ່ທັນໄດ້ເຮັດເນາະ ແລ້ວເຮົາຍັງຈະ ມື້ວັນເສົາເນາະ ຈື່ໄດ້ເລີຍ ມື້ວັນເສົາມື້ນັ້ນ ມື້ 14 ຄ່ຳເນາະ ເຮົານັ່ງແຕ່ງໂປສເຕີຈົນຮອດ 4 ໂມງເຊົ້າ 4 ໂມງເຊົ້າ ເອີຍ ຮອດ 4 ໂມງເຊົ້າແມ່ນແຫຼະ. ຕື່ນຂຶ້ນມາບໍ່ໄດ້ນອນນະ ນອນ 2 ຊົ່ວໂມງ 3 ຊົ່ວໂມງນີ້ແຫຼະ ມາແຕ່ງໂປສເຕີອີກ ຈົນປະມານ 10 ໂມງວັນເສົາຫັ້ນ ພໍດີລົງໄປ ມັນເກີດປາຕິຫານເດ້ ເຮົາໄປນັ່ງກິນເຂົ້າປະມານ 10 ໂມງ ເຮົາກະວ່າຈະໄປຮອດວັດປະມານ 10 ໂມງເຄິ່ງ ຫຼື 11 ໂມງ ປະມານ 11 ໂມງ ໄປຮອດວັດບໍ່ໃຫ້ກາຍນັ້ນເນາະ ເພາະວ່າເຮົາຮູ້ຢູ່ວ່າ ຖ້າຫາກວ່າໄປກາຍນັ້ນນະ ປູ່ເພິ່ນຈະພັກຜ່ອນ ອາດຈະບໍ່ໄດ້ເຈີປູ່ມື້ນັ້ນ ແຕ່ບໍ່ຮູ້ວ່າດ້ວຍບຸນບາລະມີປູ່ບໍ ຫຼືວ່າແນວໃດບໍ່ຮູ້ເນາະ ເພາະວ່າກ່ອນໜ້ານັ້ນກາງຄືນເຮົາກະໄດ້ອະທິຖານຈິດແລ້ວວ່າ ຂໍອະທິຖານແຫຼະ ຖ້າຂ້ານ້ອຍເນາະ ຫຼືວ່າເຮົາມີບຸນເນາະ ຂໍໃຫ້ປູ່ເມດຕາ ຂໍໃຫ້ໄດ້ເຈີປູ່ເນາະ ຂໍໃຫ້ປູ່ເມດຕາໃນການພຸດທາພິເສກໃນຄັ້ງນີ້ເນາະ ເຖິງວ່າຈະມີປະເດັນດຣາມາຈາກພາກສ່ວນອື່ນໆກໍຕາມເນາະ ແຕ່ວ່າລຸ້ນນີ້ເຮົາຂໍໃຫ້ໄດ້ປຸກເສກຕາມຄວາມມຸ່ງມາດປາດຖະໜາ ແລະ ຂໍອະທິຖານຈິດ. ບາດນີ້ໂປສເຕີທີ່ເຮົາເອົາໄປເຮັດແລ້ວເນາະ ໄປນັ່ງກິນເຂົ້າ ປະມານມາເບິ່ງຄືນມັນຜິດ ບາດນີ້ໂຕໜັງສືຜິດ ໄດ້ຟ້າວກັບຂຶ້ນມາແປງ. ບາດນີ້ເວລາມັນເລີຍເດ້ ບາດນີ້ເວລາກຳນົດ ເລີຍເວລາກຳນົດເຮົາເດ້ ບາດນີ້ເຮົາວ່າກະວ່າຊິໄປຮອດວັດປະມານ 11 ໂມງເຄິ່ງເນາະ ຕາມທີ່ເຮົາຕັ້ງໃຈໄວ້ ເພາະວ່າເຮົາອອກຈາກບ້ານເກີນໄປເດ້ ບ້ານເກີນໄປຮອດວັດກະຫຼາຍເຕີບເດ້ ປະມານ 60 ກິໂລພຸ້ນເດ້ ປະມານນັ້ນ. ເຮົາກະເອົາລົດ ເຮົາ ຕອນນັ້ນເຮົາໃຊ້ລົດຈັກເນາະ ລົດຈັກໃນການໄປວັດ ໄປກະອະທິຖານຈິດ ຍໍມືສາທຸ ກະອະທິຖານຈິດໄປວ່າ ຂໍໃຫ້ໄດ້ພົບປູ່ ຂໍໃຫ້ປູ່ເມດຕາ. ທ່ານເຊື່ອບໍ່ ຂີ່ລົດໄປນຳທາງ ເຮົາພັດຂີ່ລົດຈັກເນາະ ມື້ວັນເສົາ 14 ຄ່ຳ ຝົນຕົກ ຝົນຕົກເປັນຊ່ວງເປັນຊ່ວງ ຂີ່ໄປ ຝົນຕົກມາແຮງໆເນາະ ຖ້າແຂ່ງກະປຽກເນາະ ມັນແຂ່ງບໍ່ໄດ້ ຜ້າກັນຝົນກະບໍ່ມີ ບາດນີ້ໄດ້ຈອດເນາະ ຈອດແລ້ວກະຂີ່ໄປອີກໄລຍະໜຶ່ງ ຝົນຫ້ວຍແລ້ວກະໄດ້ຂີ່ໄປຈອດ ຂີ່ໄປຈອດ ຈົນໃກ້ຈະຮອດວັດປູ່ແລ້ວເນາະ ກະບໍ່ໄກ ຝົນຕົກແຮງແທ້ແຮງວ່າ ແຮງອີ່ຫຼີເດ້ ແຮງຈົນມືດຟ້າມົວດິນພຸ້ນແຫຼະ ໄດ້ຈອດຖ້າຢູ່ຫັ້ນ ຢູ່ຮົ່ມຫັ້ນ ປະກັນດົນ ມາເບິ່ງໂມງນີ້ ໄປແລ້ວ 12 ໂມງ ກາຍໂມງທີ່ເຮົາຕັ້ງໃຈໄວ້ແລ້ວ 12 ໂມງ ຝົນກະຍັງບໍ່ເຊົາ ຈົນ 12 ໂມງເຄິ່ງເນາະ 12 ໂມງເຄິ່ງ ຝົນກະເລີ່ມຫ້ວຍມາແລ້ວ ແຕ່ກະຍັງແຮງຢູ່ ກະເລີຍຕັດສິນໃຈວ່າ ຖ້າເລີຍໂມງນີ້ຄືຈະບໍ່ໄດ້ເຈີປູ່ແລ້ວເນາະ ເພາະວ່າປູ່ໜ້າຈະພັກຜ່ອນ ແລະ ເລີກໃນການປຸກເສກ ອາດຈະບໍ່ໄດ້ປຸກເສກແລ້ວ ກະເລີຍຕັດສິນໃຈວ່າ ອະທິຖານອີກບາດໜຶ່ງວ່າ ຖ້າບຸນບາລະມີລູກຍັງເຖິງຍັງມີເນາະ ຂໍໃຫ້ໄດ້ພົບປູ່ ຂໍໃຫ້ປູ່ເມດຕາເນາະ ຈັ່ງໃດເຮົາກະຊິໄປ ຜ່າຝົນໄປ. 12 ໂມງເຄິ່ງ ຕັດສິນໃຈແຂ່ງຝົນໄປ ເຊື່ອບໍ່ ຂີ່ລົດໄປບໍ່ຮອດເທົ່າໃດໜຶ່ງ ຟ້າແຈ້ງຈາກປາງ ຝົນບໍ່ມີຈັກເມັດເລີຍ ທັງທີ່ຕົກແບບມືດຟ້າມົວດິນ ຫຼຽວບໍ່ເຫັນເລີຍໄດ໋ ຫຼຽວໄປໄລຍະ 3-4 ກິໂລນີ້ບໍ່ເຫັນຫຍັງເລີຍໄດ໋ ຄືຈັ່ງວ່າມັນຕົກທົ່ວໄປເບິດເລີຍນະ ແຕ່ຕັດສິນໃຈຂີ່ອອກໄປ ບໍ່ພໍເທົ່າໃດ ຝົນບໍ່ມີຈັກເມັດ ຫົນທາງມັນເປັນເສັ້ນແບ່ງເລີຍນະ ບໍ່ມີຝົນເລີຍ ຈົນຮອດວັດປູ່ບໍ່ມີຝົນ ຕັດສິນໃຈເຂົ້າໄປ ຂີ່ໄປຮອດ ກະແວ່ຊື້ນ້ຳຊື້ຫຍັງໄປ ກະ 12 ໂມງເຄິ່ງແລ້ວ ກະບໍ່ຮູ້ວ່າຊິເຈີປູ່ບໍ່ ຕອນນັ້ນກະຄິດໃນໃຈວ່າຈັກຊິເຈີບໍ່ເຈີເນາະ ກະຕາມບຸນ ຕາມບຸນຕາມຫຍັງເຮົາແຫຼະ ຖ້າປູ່ເມດຕາກະໄດ້ເຈີ ກະຄິດວ່າຊັ້ນ. ມື້ນີ້ພໍໄປຮອດ ພໍແຕ່ຈອດລົດປຶບເນາະ ເຮົາກະແນມໄປເຫັນຄູບາທີ່ຮັບໃຊ້ປູ່ ເຮົາຈື່ໄດ້ເນາະ ເພາະເຮົາເຄີຍໄປ ຄູບາເພິ່ນກາບລົງສາມເທື່ອ. ທີແລກເຮົາກະຄິດວ່າປູ່ຍັງ ໜ້າຈະຍັງຢູ່ ແຕ່ພໍຍ່າງເຂົ້າໄປເບິ່ງ ສ່ອງເຂົ້າໄປເບິ່ງດີໆ ເອົ້າ ປູ່ບໍ່ຢູ່. ແລະ ຄູບາເພິ່ນກາບບ່ອນທີ່ປູ່ນັ່ງຫັ້ນນະ ສາມເທື່ອ. ໃນຕອນນັ້ນເຮົາຄິດໃນໃຈເລີຍວ່າ ເຮົານີ້ເຮົາຂາດກັບປູ່ເນາະ ຫວິດຫຼັງປູ່ພຽງແຕ່ສ້ຽວວິນາທີເທົ່ານັ້ນເນາະ. ເພາະວ່າປູ່ເພິ່ນຂຶ້ນໄປແລ້ວນະ ຄູບາເພິ່ນໜ້າຈະທຳຄວາມສະອາດ, ຫຼັງຈາກເພິ່ນທຳຄວາມສະອາດແລ້ວ ເພິ່ນໜ້າຈະກາບບ່ອນທີ່ປູ່ນັ່ງສາມເທື່ອ. ມີຄູບາຫັ້ນອົງດຽວ ຢູ່ຫັ້ນອົງດຽວ. ເຮົາກໍເຂົ້າໄປເນາະ ເຂົ້າໄປກໍເຈີຄູບາ. ຄູບາເພິ່ນກໍໄດ້ເລົ່າໃຫ້ຟັງຫັ້ນແຫຼະເນາະ ກ່ຽວກັບຊ່ວງໄລຍະນີ້ເນາະ ກະແສໃນການແອບອ້າງກ່ຽວຕ່າງໆ ປູ່ເພິ່ນກະຢຸດຮັບພຸດທາພິເສກລຸ້ນຕ່າງໆເນາະ ຢຸດສ້າງຢຸດຫຍັງຫັ້ນແຫຼະ ເຮົາກໍເຂົ້າໃຈເນາະ. ແຕ່ເຮົາກໍເລີຍໄດ້ແຈ້ງຈຸດປະສົງ ຕາມຈຸດປະສົງຂອງເຮົາ ທີ່ມາຫາເພິ່ນຫັ້ນ ແລະກະເຄີຍເນາະ ເຄີຍເລົ່າອະດີດ ບໍ່ເລົ່າອະດີດດອກ ເລົ່າຕອນທີ່ເຮົາມາສ້າງ ມາຂໍອະນຸຍາດສ້າງກັບເພິ່ນຫັ້ນ. ແຕ່ຄາວນັ້ນເນາະ ປູ່ເພິ່ນກໍວ່າມາ ເພິ່ນຊິເຮັດໃຫ້ເນາະ ແຕ່ຄາວນັ້ນ ແຕ່ຕອນນັ້ນຍັງບໍ່ມີປະເດັນເດ້ເນາະ ແຕ່ວ່າມາຕອນນີ້ມັນມີປະເດັນມາເປັນປີກວ່າແລ້ວເນາະ. ເຮົາເດືອນ 8 2024 ມາເດືອນ 5 2025 ເນາະ ນີ້ກໍຫ່າງກັນຈັກເດືອນ 8 9 10 11 12 ໜຶ່ງ ສອງ ສາມ ສີ່ ຫ້າ 10 ເດືອນເນາະ. ໂອ້ໂຫ ກໍຄິດວ່າຊິບໍ່ໄດ້ພຸດທາພິເສກມື້ນັ້ນໃດເນາະ ແຕ່ວ່າກໍບໍ່ຮູ້ວ່າດ້ວຍຄວາມເມດຕາ ຫຼື ຄວາມບັງເອີນ ຫຼືວ່າແນວໃດກໍບໍ່ຮູ້ເນາະ. ແລ້ວຄູບາເພິ່ນກໍເລີຍວ່າ ສະນັ້ນກໍ ຖ້າປູ່ເພິ່ນຮັບປາກແລ້ວຈັ່ງໃດກໍ ທີ່ຈິງກໍເຂັ້ມຂັງແລ້ວ ເພິ່ນກໍວ່າຈັ່ງຊີ້ເນາະ ບໍ່ປຸກເສກກໍໄດ້ ເຂັ້ມຂັງແລ້ວ ຖ້າປູ່ເພິ່ນເມດຕາອະນຸຍາດພວກຈັດສ້າງ ຫຼືວ່າອັນຫຍັງແລ້ວ ຖືວ່າເຂັ້ມຂັງແລ້ວ ເພິ່ນກໍວ່າຈັ່ງຊີ້. ແຕ່ເຮົາກໍຍັງແບບ ຍັງຄາໃຈຢູ່ເນາະ ຄາໃຈຢູ່ ເພາະວ່າຕອນນັ້ນກະ ປູ່ເພິ່ນກໍວ່າມາ ເພິ່ນວ່າ ປູ່ເຮັດໃຫ້ບຶດດຽວ ວ່າຊັ້ນ. ມັນກໍຍັງຄາຢູ່ຫັ້ນແຫຼະ ຄູບາກໍວ່າ ກໍຍັງຄາໃນໃຈຢູ່ໜ້ອຍໜຶ່ງເນາະ. ສະນັ້ນກໍມີວິທີດຽວກໍຄື ມື້ວັນວິສາຂະບູຊາ ເພິ່ນວ່າເຊັ່ນມື້ອື່ນນີ້ ໃຫ້ພວກອອກມາເນາະ ມາຫາເພິ່ນເນາະ ແຕ່ວ່າໃຫ້ມາແຕ່ເຊົ້າໆເນາະ ເພາະວ່າຢູ່ວັດນີ້ເພິ່ນໃສ່ບາດເດິກເນາະ ໃສ່ບາດເດິກ. ພວກອອກຕ້ອງມາກຽມເຄື່ອງຫຍັງແຕ່ເຊົ້າ ບໍ່ໃຫ້ຫຍຸ້ງໃຫ້ຍາກເນາະ ຄືມາແລ້ວໃຫ້ແລ້ວເນາະ ປູ່ມາແລ້ວກະໃຫ້ແລ້ວ ໃຫ້ເພິ່ນເມດຕາໃຫ້ເນາະ. ເຮົາກະເຮັດຕາມທີ່ຄູບາບອກເນາະ ກະມາວັດດວງວັດຫຍັງຄືວ່າແຫຼະ. ກະພໍກັບໄປແລ້ວ ຫຼັງຈາກກັບໄປແລ້ວ ແລ້ວເຮົາກະກຽມທຸກຢ່າງຫັ້ນແຫຼະເນາະ ຕາມທີ່ຄູບາເພິ່ນແນະນຳ. ຕອນນັ້ນເຮົາອອກຈາກບ້ານມາປະມານ 2 ໂມງເຄິ່ງກາງຄືນເດ້ເນາະ ເພາະວັດເພິ່ນໃສ່ບາດເດິກເດ້ 5 ໂມງເພິ່ນສັນເດ້ ເຮົາຕ້ອງໄດ້ມາກ່ອນ. ມາຮອດວັດຢູ່ປະມານ 3 ໂມງ 3 ໂມງເຄິ່ງ ປະມານນີ້ເນາະ ປະມານນີ້. ຂ້າພະເຈົ້າມາຮອດວັດຕາມຮູບເລີຍເນາະ ມາຮອດວັດເປັນກຸ່ມທຳອິດເນາະ ມາທຳອິດເລີຍ ຄືເພິ່ນວ່າໄປສາລາຫຼັງໃໝ່ເນາະ ເພິ່ນບອກເຮົາແຕ່ວານນີ້ ເຮົາຈື່ຢູ່ວ່າໄປສາລາອັນໂຮງທຳຫຼັງໃໝ່ຫັ້ນ ເພາະເພິ່ນຈະໄປໂຮມໂຕກັນຢູ່ຫັ້ນເນາະ ແລ້ວກໍຈະມີຄົນມາໃສ່ບາດຫຼາຍ ເຮົາກໍຢ້ານມັນຈະລົບກວນເພິ່ນ ເຮົາກໍໄປຮີບເຮັດທີມຫຍັງແຕ່ງໄວ້ ທຸກຢ່າງລຽບຮ້ອຍໝົດເນາະ ເຮົາໄປ ເຮົາເຮັດແລ້ວໝົດແລ້ວເນາະ ຄູບາເພິ່ນກໍຍັງບໍ່ທັນມາເທື່ອ ໃຜກໍບໍ່ທັນມາເທື່ອ. ແລ້ວພໍດີແຈ້ງມາ ຕອນນັ້ນກໍຄິດຢູ່ໃດ໋ວ່າ ປູ່ເພິ່ນຈະເມດຕາບໍ່ ຫຼືບໍ່ເມດຕາເນາະ ເພາະວ່າເຮົາກໍບໍ່ເຈີປູ່ເດ້ເນາະ ແຕ່ວ່າເຮົາກໍມາຕາມຄຳແນະນຳ. ສຸດທ້າຍເນາະ ສຸດທ້າຍມາກໍຖືວ່າເປັນເລື່ອງທີ່ແບບປາຕິຫານທີ່ສຸດເນາະ ຄືໃນມື້ພຸດທາພິເສກມື້ນັ້ນເນາະ ກໍຄືເປັນອີ່ຫຍັງທີ່ລາບລື່ນ ລາບລື່ນແບບບໍ່ຂ້ອງບໍ່ຄາຫຍັງເລີຍເນາະ. ປູ່ມາ ປູ່ມານັ່ງ ຄົນກໍມາເຕັມສາລາເນາະ ມາຖ້າໃສ່ບາດ. ຄູບາທັງໝົດຂອງວັດປ່າພະທຳເທບພະວົງ ລວມທັງອາຈົວ ກໍມານັ່ງເຕັມໝົດເນາະ ເຫຼືອແຕ່ປູ່ ປູ່ກໍມາ ປູ່ກໍມາ ເຮົາກໍໄດ້ເຂົ້າໄປກາບປູ່ ແລ້ວກໍແຈ້ງຈຸດປະສົງເນາະ ປູ່ເພິ່ນກະເມດຕາໃຫ້ ປູ່ເພິ່ນກະວ່າ ປູ່ຈະສູດໃຫ້ພ້ອມກັບພິທີໃສ່ບາດເດີ ເພິ່ນວ່າຊີ້. ເຮົາກະຍິນດີເນາະ ກະຕາມທີ່ປູ່ເພິ່ນບອກ. ຫຼັງຈາກນັ້ນປູ່ເພິ່ນກະສູດໃຫ້ພ້ອມພິທີໃສ່ບາດ. ຖືວ່າລຸ້ນນີ້ເປັນລຸ້ນທີ່ແບບປູ່ເມດຕາທີ່ສຸດເລີຍເນາະ. ທັງຄູບາອາຈານ ທັງວັດປ່າທຳເທບພະວົງກະໃຫ້ຄວາມເມດຕາໃນການສູດໄປພ້ອມກັນເນາະ ກັບພິທີໃສ່ບາດພ້ອມມື້ນັ້ນ. ຫຼັງຈາກສູດແລ້ວເນາະ ມີຄຳຄຳໜຶ່ງເນາະ ທີ່ປູ່ສຸວັນຄຳເພິ່ນໄດ້ເທດສະໜາ ເປັນຄຳທີ່ແບບ ໂອ້ໂຫ ໂດນແບບ ດ້ວຍຄວາມບັງເອີນນະ ໂດນແບບ ຕື້ນຕັນໃຈຫຼາຍເນາະ ມື້ນັ້ນເນາະ. ກໍຄືເພິ່ນເວົ້າອອກມາວ່າ ພວກເຮົາມາເນາະ ຈື່ໄດ້ເລີຍເນາະ ພວກເຮົາຊາວພຸດມາໃນມື້ນີ້ເນາະ ມາຮ່ວມກັນເຮັດບຸນໃສ່ບາດເນາະ ກໍເພື່ອລະນຶກເຖິງຄຸນພະພຸດທະເຈົ້າເນາະ ໃນມື້ວັນວິສາຂະບູຊາເນາະ. ເຊິ່ງວ່າມັນໄປຕົງກັບຄຳທີ່ຂ້າພະເຈົ້າຂຽນໃນຈຸດປະສົງໃນການຈັດສ້າງ ອັນກໍວ່າ ເຮົາສ້າງເພື່ອລະນຶກເຖິງຄຸນພະພຸດທະເຈົ້າ ຂໍ້ທີໜຶ່ງເລີຍເນາະ ໃນໃບລາຍການຈັດສ້າງ. ເຮົາສ້າງພະພຸດໂທໃນຄັ້ງນີ້ເພື່ອລະນຶກເຖິງຄຸນພະພຸດທະເຈົ້າ. ເຊິ່ງວ່າປູ່ສຸວັນຄຳ ມື້ນັ້ນເພິ່ນເທດສະໜາ ເພິ່ນເວົ້າຕົງກັນເລີຍວ່າ ກັບຄຳນັ້ນ ບັງເອີນ ດ້ວຍຄວາມບັງເອີນນັ້ນແຫຼະ ວ່າພວກເຮົາຊາວພຸດທັງຫຼາຍມາໃສ່ບາດໃນມື້ນີ້ກໍເພື່ອລະນຶກເຖິງຄຸນພະພຸດທະເຈົ້າເນາະ ແລ້ວກະເທດສະໜາຫຼາຍຢ່າງເນາະ. ຖືວ່າເປັນອັນຫຍັງທີ່ແບບສຸດໆເນາະ. ຫຼັງຈາກແລ້ວໃສ່ບາດສູດຕອນນັ້ນນີ້ ຖ້າຈື່ບໍ່ຜິດນີ້ ປະມານ 4 ໂມງເຄິ່ງເດ້ ຕອນເຊົ້າເດ້. ສູດແລ້ວນະ 4 ໂມງເຄິ່ງ. ຄວາມໝາຍວ່າ ອັນນີ້ຂ້າພະເຈົ້າໃນນາມສ່ວນຕົວ ຂ້າພະເຈົ້າຄິດເອງເລີຍເນາະ ຄິດວ່າສູດກ່ອນຕາເວັນທີ່ຈະຂຶ້ນອີກ. ຖ້າຍ້ອນກັບໄປຊ່ວງທີ່ພະພຸດທະເຈົ້າຕັດສະຮູ້ທຳ ກະຊ່ວງກ່ອນຟ້າສາງ ສ່ວນກ່ອນຈະແຈ້ງ ຂວັນຈະແຈ້ງເນາະ. ອັນນີ້ກໍຄືກັນ ພະພຸດໂທ ມັນເປັນອັນທີ່ແບບທີ່ບໍ່ຄາດຄິດເນາະ. ສູດແລ້ວປະມານ 4 ໂມງເຄິ່ງກ່ອນຕາເວັນຂຶ້ນ. ຫຼັງຈາກນັ້ນກໍໃສ່ບາດ 5 ໂມງເພິ່ນກໍສັນຕອນເຊົ້າ. ຫຼັງຈາກສັນແລ້ວເນາະ ພວກເຮົາກໍໄດ້ຖວາຍປັດໄຈອີ່ຫຍັງຕ່າງໆເນາະ ແລ້ວປູ່ກໍຍັງຊວນໃຫ້ກິນເຂົ້ານຳ ກິນເຂົ້ານຳກັນກ່ອນຟ້າວເມືອ ເພິ່ນວ່າ ກິນເຂົ້ານຳກັນເນາະ. ມື້ໜ້າກໍມີໂອກາດໃຫ້ມາຢາມປູ່ອີກແດ່ ເພິ່ນກໍວ່າຊີ້. ກໍຖືວ່າເປັນເລື່ອງທີ່ແບບມີຄວາມປີຕິຍິນດີຫຼາຍ ສຳລັບການສ້າງພະພຸດໂທໃນຄັ້ງນີ້ສຳເລັດຕາມຄວາມມຸ່ງມາດປາດຖະໜາເນາະ. ແລ້ວບັດນີ້ພໍກັບມາເນາະ ມາຍ້ອນຄິດກັບໄປມື້ພຸດທາພິເສກຫັ້ນນະ ມື້ທີ່ເຮົາໄປຂໍອະນຸຍາດປຸກເສກ ມື້ທີ່ບໍ່ພົບປູ່ວ່າຊັ້ນຊະ ເຮົາຄິດວ່າໜ້າຈະເປັນ ອັນນີ້ຄວາມເຊື່ອສ່ວນບຸກຄົນເດ້ເນາະ ໜ້າຈະເປັນຍ້ອນປູ່ເພິ່ນບໍ່ຢາກໃຫ້ພົບ. ເພາະຫຍັງ? ເພາະວ່າຊ່ວງນັ້ນນະ ມັນມີປະເດັນດຣາມ່າຫຼາຍຢ່າງເນາະ ທາງບ້ານເພິ່ນກະຫ້າມ ຕາມທີ່ຄູບາເພິ່ນເວົ້າແຫຼະ ແລະປູ່ເພິ່ນບໍ່ຢາກໃຫ້ພົບ. ເພາະວ່າຫຍັງ? ເພາະວ່າເຮົາມາວິດຫຼັງເພິ່ນໜ້ອຍດຽວເນາະ ໜ້ອຍດຽວອີ່ຫຼີເນາະ. ແລ້ວຈາກເຫດການການເດີນທາງຂອງເຮົາ ຝົນຕົກເປັນໄລຍະໄລຍະ ເຮັດໃຫ້ເຮົາຊ້າມາຊ້າ ມາບໍ່ທັນໂມງ ແລະເທື່ອສຸດທ້າຍຫັ້ນ ຝົນຕົກບັກແຮງໆເນາະ ແຮງຈົນແບບບໍ່ມື່ນຫູມື່ນຕາເລີຍ ຈົນເລີຍເວລາສັນ ເລີຍເວລາພັກຜ່ອນຂອງເພິ່ນ ວ່າຊັ້ນຊະ. ຈົນ ເພາະວ່າເປົ້າຫັ້ນຕັ້ງວ່າ 11 ໂມງເຄິ່ງໃຫ້ຮອດວັດເນາະ ແຕ່ວ່າເຮົາມາຮອດ 12 ໂມງເຄິ່ງແລ້ວ 1 ໂມງຍ່າງແລ້ວ ບິດໜ້ອຍດຽວ ໂດຍທີ່ຝົນຫັ້ນກະໜ່ຳແບບບໍ່ຢູ່ໄດ້ເຊົາເລີຍ. ບັດສຸດທ້າຍຈຶ່ງຕັດສິນໃຈແຂ່ງຝົນ ຜ່າຝົນຈັ່ງໃດກໍຜ່າ ເພາະວ່າເວລາມັນເລີຍແລ້ວເດ້ 12 ໂມງເຄິ່ງແລ້ວ ເຮົາບໍ່ທັນລະ ຄັນໄປຊ້າກວ່ານີ້ອາດຈະບໍ່ເຈີ ໃນຄວາມຄິດຂອງເຮົານະ ກໍເລີຍຕັດສິນໃຈຝ່າຝົນອອກມາ. ພໍຕັດສິນໃຈຝ່າຝົນມາໜ້ອຍດຽວ ຝົນບໍ່ມີ ຟ້າແຈ້ງຈ່າງປ່າງ ຄັນຮູ້ຈັ່ງຊີ້ນີ້ ເຮົາຂີ່ຜ່າແຕ່ດົນແລ້ວ. ກໍຄິດວ່າຝົນຕົກຈົນທົ່ວແບບນັ້ນນະ ກໍເລີຍວ່າເນາະ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເດີທຸກຄົນເດີເຈົ້າ. ສຳລັບທ່ານໃດທີ່ ກະຂໍໃຫ້ໃຊ້ວິຈາລະນະຍານໃນການຮັບຟັງເນາະ ກໍແລ້ວກັນນະເຈົ້າ. ສຳລັບພະພຸດໂທ ແລະກະຫຼອດຄາຖາປູ່ສຸບັນຄຳນະເຈົ້າ, ຈານມື ຖັກດ້ວຍເຊືອກອຸດມວນສານເນາະ ຊຸດນີ້ກໍຝາກທຸກຄົນໄວ້ເນາະ. ຖ້າທ່ານໃດຢາກບູຊາກະສາມາດຊອກບູຊາໄດ້ເນາະ ຫຼືວ່າບູຊາໄດ້ຢູ່ທີ່ເພຈພະເຄື່ອງປະເທດລາວເດີ. ປັດຈຸບັນນີ້ກໍຍັງພໍມີແບ່ງປັນໃຫ້ທຸກທ່ານໄດ້ຄ້ຳຄູນຢູ່ເດີເຈົ້າເນາະ. ສຸດທ້າຍກໍຂໍຂອບໃຈທຸກທ່ານຫຼາຍໆນະເຈົ້າ. ດຽວມື້ໜ້າເຮົາຈະມາອັບເດດເລື່ອງລາວກ່ຽວກັບການສະສົມພະເຄື່ອງ, ການບູຊາພະເຄື່ອງ ແລະກະຈະພະຍາຍາມອັດຄລິບເນາະ ລົງຢູທູບໃຫ້ທຸກຄົນຕິດຕາມເນາະ, ບໍ່ວ່າຈະເປັນຕິກຕັອກ ແລະກະເຟສບຸກເດີທຸກຄົນເດີເຈົ້າ. ແລ້ວເຈີກັນໃໝ່ເຈົ້າ ມື້ໜ້າເດີເຈົ້າ. ສະບາຍດີເຈົ້າ.